ສະບາຍດີ ຍິນດີຕ້ອນຮັບທຸກທ່ານເນາະ ເຂົ້າສູ່ລາຍການ To Be The Star ເນາະ ກັບຂ້າພະເຈົ້າ ສັນຕິ ພາພອນ. ກໍຄືມື້ນີ້ເນາະ ກໍຄືວັນທີ 10 ເດືອນ 11 ເນາະ ກໍຄືອອກອາກາດເປັນມື້ວັນເສົາເນາະ. ໂດຍປົກກະຕິແລ້ວເຮົາຈະອອກອາກາດທຸກໆມື້ວັນສຸກເນາະ ໂດຍສະເພາະຫວ່າງອາທິດທີ່ແລ້ວ ມື້ວານນີ້ເນາະ ແຂກຮັບເຊີນເຮົາເພິ່ນຕິດພາລະສ່ວນຕົວເນາະ ຊຶ່ງເອົາເປັນມື້ວັນເສົາແທນເນາະ. ກໍຄືມື້ນີ້ເຮົາມາໃນຫົວຂໍ້ເນາະ ການຕອບຂໍ້ໂຕ້ແຍ້ງເນາະ ການຂາຍ ການຂະຫຍາຍລູກຄ້າ ຊຶ່ງໄດ້ຮັບກຽດທັງອາຈານທັງສາມທ່ານເນາະ ເພິ່ນຈະມາໃຫ້ຄວາມຮູ້ເນາະ ກ່ຽວກັບການຂາຍ ຢາກມີລາຍໄດ້ແບບທັງສາມທ່ານນີ້ໄດ້ແບບໃດ. ແລະ ມື້ນີ້ເນາະ ທຸກຄຳຖາມມີຄຳຕອບເນາະ ຊຶ່ງຂ້າພະເຈົ້າເອງກະໄດ້ຮັບຄຳຖາມມາຈາກທາງບ້ານ ເອົາງ່າຍໆຊະເນາະ ບາງຄົນກະສົນໃຈຢາກຄ້າຂາຍຈາກບໍລິສັດພາໂກລາວ ບາງຄົນກະສົນໃຈສິນຄ້າ. ຊຶ່ງມື້ນີ້ເຮົາມີທັງອາຈານສາມທ່ານເນາະ ເພິ່ນຈະມາໃຫ້ຄວາມຮູ້ແບບໂດຍຕົງເລີຍ ເຈາະປະເດັນທຸກປະເດັນເນາະ ທຸກຄຳຖາມມີຄຳຕອບເນາະ. ໂດຍສະເພາະມື້ນີ້ທັງສາມທ່ານນີ້ເພິ່ນກໍໄດ້ຮັບກຽດຈາກລາຍການຂອງພວກເຮົາເນາະ ໃນການໃຫ້ຄວາມຮູ້ຕ່າງໆ. ແນ່ນອນວ່າທຸກທ່ານເນາະບໍ່ຜິດຫວັງ. ໂອເຄເນາະ ສຳລັບທ່ານໃດທີ່ເຂົ້າມາຮັບຊົມລາຍການແລ້ວເນາະ ສາມາດກົດໄລ້ກົດແຊເນາະ ສົ່ງຕໍ່ກັນໄປເນາະ. ແລ້ວກະຖ້າວ່າທ່ານໃດຕ້ອງການເນາະ ຢາກຊື້ສິນຄ້າ ວ່າຊິເປັນກາເຟບໍ ຫຼື ປຸ໋ຍນ້ຳຕ່າງໆ ເຮົາມີໂປຣໂມຊັນ ມີຂອງແຈກຂອງແຖມໃຫ້ເນາະ. ທຸກໆການໄລຟ໌ສົດ ເຮົາຈະມີຂອງແຈກຂອງແຖມໃຫ້ເນາະທຸກທ່ານ. ໂອເຄເນາະ ສະບາຍດີອາຈານ. ສະບາຍດີ. ສະບາຍດີ. ທາງອາຈານແນະນຳຕົວເອງເລີຍວ່າ ຊື່ຈັ່ງໃດ ບ້ານຢູ່ໃສ ເມືອງຢູ່ໃສ? ສະບາຍດີ ຂ້າພະເຈົ້າຊື່ບຸນມີ ແກ້ວສະຫວ່າງ ມາຈາກແຂວງເຊກອງ. ແຂວງເຊກອງ. ແລ້ວທາງອາຈານ? ເຈົ້າ ສະບາຍດີ ຂ້າພະເຈົ້າ ຄຳພູມີ ແສງທອງເນາະ ມາຈາກເມືອງທ່າແຕງ ແຂວງເຊກອງເນາະ. ສະບາຍດີ ຂ້າພະເຈົ້າຊື່ແຕນ ແກ້ວວັນຕາ ມາຈາກບ້ານເຊໂຄດ ເມືອງປາກຊ່ອງ. ສະແດງວ່າທັງສາມທ່ານນີ້ມາຄົນລະເມືອງກັນເນາະ ແມ່ນ ແລະທີ່ສຳຄັນຄົນລະທີມກັນອີກເນາະ. ທັງອາຈານຊື່ທີມຈັ່ງໃດ? ທີມເພັດແກ້ວປະເສີດ. ແກ້ວປະເສີດເນາະ. ກໍຖືວ່າໄດ້ມາຮູ້ຈັກກັບບໍລິສັດພັດໂກລາວເຮົາມາດົນແລ້ວບໍ່? ມາປະມານໄດ້ 2 ປີແລ້ວເດ. ໂອ້ 2 ປີ ຖືວ່າປະສົບການທາງດ້ານການຂາຍ ການຂະຫຍາຍຕ່າງໆ ກໍຖືວ່າມີຫຼາຍເນາະ. ເຈົ້າ. ເພາະສະນັ້ນ ຖ້າສົມມຸດວ່າເນາະ ທາງບ້ານເພິ່ນຢາກຮູ້ຄຳຕອບຕ່າງໆ ອາຈານສາມາດບອກໄດ້ເນາະ ສອນໄດ້ເນາະ ໃຫ້ຄວາມຮູ້ໄດ້ເນາະ. ໃຫ້ຄວາມຮູ້ໄດ້ ແຕ່ວ່າບໍ່ຫຼາຍ. ບໍ່ຫຼາຍເນາະ. ບໍ່ຫຼາຍ ເອົາສ່ຳເຮົາໄດ້ເນາະ ສ່ຳແບບວ່າເຮົາເຮັດຜ່ານມາ ເຮົາເຮັດແບບໃດເນາະ. ແນ່ນອນວ່າເນາະ ທ່ານໃດທີ່ຢາກຮູ້ຄຳຕອບ ຢາກຖາມຫຍັງ ສາມາດຄອມເມັນຖາມໄດ້ເລີຍວ່າ ຢາກຂາຍໄດ້ຂາຍແບບໃດ ແລ້ວທາງອາຈານເພິ່ນຈະໃຫ້ຄຳຕອບແນ່ນອນ. ແລ້ວທາງອາຈານເດ? ກະຮູ້ຈັກກັບບໍລິສັດເຮົາມາກໍປະມານ 2 ປີແລ້ວ. 2 ປີເນາະ ກໍໄດ້ຮຽນຮູ້ໃນບໍລິສັດທຸກຂັ້ນຕອນເລີຍ. ເຈົ້າ. ຖ້າວ່າສະມາຊິກສົນໃຈຢາກຖາມບໍ ຫຼືວ່າຢາກຮ່ຳຢາກຮຽນ ກະຍິນດີ ໃຫ້ຄຳປຶກສາເນາະ ໃຫ້ຄຳປຶກສາ. ອໍ ທາງອາຈານສັງກັດທີມໃດ? ທີມເພັດປະຕູໄຊ. ປະຕູໄຊເນາະ. ແລ້ວທາງອາຈານເດ? ຜູ້ງາມຈັກໜ່ອຍ. ສະບາຍດີເນາະ ຂ້າພະເຈົ້າຊື່ທີມເພັດກ້າວໄກເນາະ. ເພັດກ້າວໄກ. ກະຄິດວ່າ ຖ້າວ່າຫາກວ່າມີສະມາຊິກຢາກເຮັດທຸລະກິດຮ່ວມເນາະ ຫຼືວ່າຢາກເປັນຄູ່ຄ້າ ຫຼືວ່າຢາກເປັນຕົວແທນວ່າຊະ ກະສາມາດຕິດຕໍ່ ຫຼືວ່າສອບຖາມໄດ້ເນາະ ແລ້ວກະຂ້າພະເຈົ້າກໍພ້ອມທີ່ຈະໃຫ້ຄຳປຶກສາ ເພື່ອທີ່ຢາກຈະມາເຮັດທຸລະກິດຮ່ວມກັນ. ກໍຖືວ່າຖ້າວ່າມີຄຳຖາມເນາະ ທຸກຄຳຖາມມີຄຳຕອບເນາະອາຈານເນາະ. ເພາະສະນັ້ນເນາະ ທ່ານຜູ້ຊົມທຸກທ່ານເນາະ ຖ້າທ່ານໃດເບິ່ງແລ້ວວ່າອາຈານທ່ານໃດທີ່ແບບວ່າສຸດຍອດ ເອົາງ່າຍຊະ ຖືກໃຈ ເຫັນແລ້ວຢາກເຮັດນຳ ຢາກເດີນຕາມ ກໍສາມາດຕິດຕໍ່ໄດ້ເນາະ. ແມ່ນ. ອໍ ແລະທີ່ສຳຄັນມື້ນີ້ທາງອາຈານເພິ່ນຈະມາຕອບຄຳຖາມເນາະ ກ່ຽວກັບການຄ້າຂາຍຕ່າງໆ. ບໍລິສັດເຮົານີ້ມີນະໂຍບາຍຫຍັງເປັນຫຼັກໆແດ່? ຖາມທາງອາຈານກ່ອນ. ກະທາງບໍລິສັດເຮົາກໍມີນະໂຍບາຍຫຼາຍຢ່າງເນາະ ກໍຄືມີເງິນ ມີງານ ມີມ່ວນ ມີລາງວັນພິເສດ ສະຫຼຸບຈົບຄົບໃນລະບົບດຽວເນາະ. ກໍຄື ຖ້າວ່າຫາກວ່າຢາກມີໃຜທີ່ຢາກຈະໄປທ່ຽວ ຢາກໄປທ່ຽວເນາະ ຫຼືວ່າ ເພາະວ່າທາງບໍລິສັດເຮົາກໍມີໂປຣໂມຊັນ ຫຼືວ່າມີ ເຮົາຊື້ສິນຄ້າແລ້ວ ເຮົາຈະໄດ້ໄປທ່ຽວຈັ່ງຊີ້ນະ. ຈາກຄົນທີ່ວ່າບໍ່ເຄີຍໄປທ່ຽວ ຢາກໄປທ່ຽວ ແລ້ວກໍຢາກມີປະສົບການ ຫຼືວ່າຢາກຈະມາເປັນຄູ່ຄ້າຄູ່ຂາຍ ຢາກມາທຳທຸລະກິດ ກໍສາມາດເຂົ້າມາໄດ້ເນາະ. ເພາະວ່າທາງບໍລິສັດເຮົາກໍມີນະໂຍບາຍຫຼາຍຢ່າງທີ່ຈະບອກຕໍ່ໃຫ້ທຸກທ່ານໄດ້ຮູ້ໄດ້ຊາບນຳກັນເນາະ. ແຕ່ວ່າຢາກໃຫ້ເຂົ້າມາສຶກສາໃນບໍລິສັດກ່ອນ ກ່ອນຈະລົງມືທຳທຸກຢ່າງຫັ້ນນະ. ເພາະວ່າຢາກໃຫ້ມີຄວາມເຊື່ອໝັ້ນນຳບໍລິສັດຂອງເຮົາຫັ້ນນະ. ຖ້າວ່າຫາກວ່າເຂົ້າມາແລ້ວ ສົນໃຈຢາກທຳທຸລະກິດ ກະສາມາດເຂົ້າມາໄດ້ ກະມາປຶກສານຳບໍລິສັດໄດ້. ເອົາ ສະແດງວ່າມາຢູ່ນີ້ເນາະ ຢາກມີວຽກເຮັດ ເອົາງ່າຍຊະ. ແມ່ນ ຢາກມີວຽກເຮັດ ສະເພາະຄົນທີ່ວ່າວ່າງວຽກ ຫຼືວ່າ ເພາະວ່າທາງບໍລິສັດຂອງເຮົາໜຶ່ງກະແບບວ່າ ມັນແບບເປັນ ເປັນຈັ່ງໃດອາຈານ? ແບບເຮົາບໍ່ຈຳເປັນຕ້ອງວ່າຄາວຽກ ເຮົາມາບໍ່ໄດ້ ແບບວ່າແລ້ວແຕ່ເຮົາຢາກມາກໍໄດ້ ບໍ່ມາກໍໄດ້ ເພາະວ່າມັນກະແລ້ວແຕ່ສິດຂອງເຮົາວ່າຊັ້ນຊະ ແຕ່ເຮົາສາມາດໄດ້ເງິນເຮັດໄດ້. ເອົາງ່າຍໆຊະ ມັນແບບວ່າອິດສະຫຼະພາບເນາະ. ອິດສະຫຼະພາບ. ແບບວ່າສາມາດເອົາເວລາວ່າງມາເຮັດໄດ້ ເອົາເວລາວ່າງມາຮຽນຮູ້ໄດ້. ແລ້ວກະສະເພາະຜູ້ໃດທີ່ວ່າງວຽກ ຫຼືວ່າຢາກທຳທຸລະກິດ ເຖິງຊິບໍ່ມີທຶນ ກໍສາມາດເຂົ້າມາເຮັດໄດ້ ມາຮ່ວມໄດ້ ຂໍແຕ່ວ່າຢາກມາຮ່ວມນຳບໍລິສັດ ຢາກລອຍນຳບໍລິສັດ ທາງບໍລິສັດເຮົາກໍລອຍນຳວ່າຊັ້ນຊະ. ຂໍພຽງແຕ່ວ່າຕັ້ງໃຈເຮັດ ຖ້າມີຄວາມຕັ້ງໃຈ ເຮົາກໍສູ້ຕໍ່ໄປໄດ້ ເຮົາກໍສາມາດເຮັດເປັນເງິນໄດ້. ແບບວ່າບໍ່ມີທຶນກໍໄປເຮັດໄດ້ບໍ່ອາຈານ? ໄດ້. ເອົາ ສົມມຸດວ່າມີຄົນທາງບ້ານເບິ່ງນີ້ ເພິ່ນເຮັດທຸລະກິດນີ້ ບໍ່ມີທຶນ ຊິເຮັດຈັ່ງໃດ? ເອົ້າ ມາຫາອາຈານບໍ່ ຫຼືວ່າຈັ່ງໃດ? ແມ່ນ ຖ້າບໍ່ມີທຶນແລ້ວມາຫາຂ້າພະເຈົ້າ ຂ້າພະເຈົ້າຈະນຳພາເຮັດ. ເພື່ອຫຍັງ? ເຮົາກໍຕ້ອງມາສຶກສາເບິ່ງ ແລ້ວກະ ແລ້ວຖ້າຫາກວ່າບໍ່ທັນຢາກເຂົ້າມາເນາະ ກະສາມາດໂທມາຫາຂ້າພະເຈົ້າໄດ້ ຂ້າພະເຈົ້າຈະລົງໄປຫາຢູ່ເຮືອນ ແລະ ຈະນຳພາເຮັດ. ໄປຫາຢູ່ເຮືອນເລີຍເນາະ? ໄດ້ ໄດ້ ແມ່ນ. ຖ້າໃຜສົນໃຈເນາະ ອັນນີ້ຄືເວົ້າເຖິງຜູ້ທີ່ສົນໃຈຢາກເຮັດ ຢາກທຳອີ່ຫຼີນະ. ແສດງວ່າຕາມທີ່ທາງອາຈານອອກມາເປັນນະໂຍບາຍບໍລິສັດເນາະ. ແມ່ນ. ເອົາ ບາດນີ້ຮູ້ນະໂຍບາຍບໍລິສັດແລ້ວ ມີງານ ມີຫຍັງອີກ? ມີງານ ມີເງິນ ມີທ່ຽວ ມີມ່ວນ ມີມ່ວນ ມີລາງວັນພິເສດ. ໂອ້ ສະຫຼຸບຈົບຄົບໃນລະບົບ. ອັນນີ້ຄືນະໂຍບາຍບໍລິສັດໂດຍຫຼັກເນາະ. ແມ່ນ. ເອົາ ໃນທີ່ນີ້ເນາະ ຂອງທີມອາຈານ ທີມຫຍັງເກາະ? ເພັດກ້າວໄກເນາະ. ເພັດກ້າວໄກ ໃນທີມຂອງອາຈານມີນະໂຍບາຍແນວໃດແດ່ ທີ່ແບບວ່າທີ່ຊິເຮັດຕໍ່ ເອົາ ຫຼືບໍ່ກ່ຽວກັບບໍລິສັດ? ຕອນນີ້ກະຄິດວ່າຊິເຮັດຕໍ່ໄປກະ ໜຶ່ງກະຈະລົງພື້ນທີ່ເພື່ອຫາລາຍໄດ້ວ່າຊັ້ນຊະ. ແຕ່ຖ້າຫາກວ່າມີຄົນສົນໃຈຢາກມາຮ່ວມເນາະ ຂ້າພະເຈົ້າກະຢາກນຳພາເຮັດ ແລ້ວກະໃຫ້ມາເປັນທີມດຽວກັນ ຫຼືວ່າຈະນຳພາເຮັດໃຫ້ມີລາຍໄດ້ວ່າຊັ້ນຊະ. ແບບອາຈານເວົ້າເມື່ອກີ້ ບໍ່ມີທຶນກໍເປັນນະໂຍບາຍຂອງອາຈານທີ່ແບບທີ່ຊ່ວຍເຫຼືອເລີຍ. ຊ່ວຍເຫຼືອໄດ້. ໂອ້. ຂໍແຕ່ວ່າຕັ້ງໃຈເຮັດ ແລ້ວວ່າຢາກເຮັດແທ້ໆ ຢາກເຮັດອີ່ຫຼີ ສູ້ໄປນຳກັນ ແລ້ວຂ້າພະເຈົ້າຈະນຳພາເຮັດ. ອັນນີ້ຄືຄວາມຄິດຂອງຂ້າພະເຈົ້າເນາະ ກະທີ່ຜ່ານມາເນາະ ຖ້າເຮົາມີທຶນກະແຮ່ງດີ ຖ້າບໍ່ມີທຶນກະສາມາດເຮັດໄດ້ ເພາະວ່າເຮົາໄປຕາມບ້ານຈັ່ງຊີ້ ນັດຄົນເຂົ້າມາກະ ເຮົາກະສາມາດໄປໂຄສະນາຂາຍ ແລ້ວກະກຳໄລເຮົາກະແບ່ງກັນກະໄດ້. ແບ່ງກັນເລີຍ. ແມ່ນ. ທຶນບໍ່ມີກະຢ່າ. ທຶນບໍ່ມີກະຢ່າ. ເອົາກຳໄລໃຫ້ຢ່າງດຽວ. ເອົາກຳໄລໃຫ້ຢ່າງດຽວ. ໂອ້ ຖືວ່າເປັນການດີເດ້ເນາະ. ເອົາ ແລ້ວກະຖ້າວ່າມີໂປໄປທ່ຽວ ຄືສາມາດວ່າ ຖ້າເຮົາຂາຍປຸ໋ຍໄດ້ 5 ຕັນຈັ່ງຊີ້ ເຮົາສາມາດໃຫ້ຄົນທີ່ຕິດຕໍ່ໃຫ້ເຮົາ ຫຼືວ່ານຳພາເຮົາໄປຫັ້ນນະ ເຮົາກໍສາມາດໃຫ້ໂປໄປທ່ຽວຟຣີໄດ້. ໂອ້. ອັນນີ້ຈາກຄົນທີ່ວ່າບໍ່ໄດ້ລົງທຶນຫຍັງ. ສະແດງວ່ານະໂຍບາຍຂອງອາຈານເນາະ. ແມ່ນ. ກໍຄືວ່າຈະບໍ່ມີທຶນ ເອົາງ່າຍຊະ ບໍ່ມີທຶນນີ້ໄປຫາອາຈານໄດ້ເລີຍ. ແມ່ນ. ພາເຮັດພາຂາຍ. ພາເຮັດພາຂາຍ. ມີລາຍໄດ້ເກີດປະໂຫຍດ ພາໄປທ່ຽວຟຣີອີກ. ແມ່ນ. ໂອ້ ຖືວ່າເປັນການດີ. ອັນນີ້ເປັນນະໂຍບາຍຂອງທີມເພັດກ້າວໄກເນາະ ເປັນຂັ້ນເບື້ອງຕົ້ນເນາະ. ສຳລັບທ່ານໃດທີ່ມອງເບິ່ງວ່າເນາະ ການເບິ່ງໄລຟ໌ສົດໃນມື້ນີ້ ທ່ານຈະໄດ້ຄຳຕອບເລີຍວ່າ ຊິເລືອກຢູ່ນຳອາຈານໃດເນາະ ອາຈານແຕນ ແກ້ວອອນຕາບໍ ຫຼືອາຈານຄຳພູມີ ຫຼືວ່າອາຈານທີມເພັດແກ້ວປະເສີດເນາະ. ແຕ່ລະທີມມັນມີທີມເພັດແກ້ວປະເສີດ ເພັດປະຕູໄຊ ເພັດກ້າວໄກ ເວົ້າເປັນທີມວ່າຊະ. ວ່າສົນໃຈຢູ່ນຳແມ່ທີມຜູ້ໃດ ສາມາດອັນນີ້ເລີຍ ເບິ່ງໄລຟ໌ສົດຈົບປຶບປັບນີ້ ທ່ານມີຄຳຕອບໃນໃຈເລີຍ. ໂອເຄເນາະ ເອົາມາຖາມທາງທ່ານຊາຍ ທາງອາຈານຄຳພູມີເນາະ ເພັດປະຕູໄຊ. ທາງເພັດປະຕູໄຊນີ້ມີນະໂຍບາຍໃນການທີ່ແບບວ່າລົງຫາລູກຄ້າບໍ່ ຫຼືວ່າຊ່ວຍທີມງານແບບໃດແດ່? ຄືວ່າຂ້າພະເຈົ້າໃນຊ່ວງນີ້ກະກຽມເນາະ ກຽມຈິດກຽມໃຈ ກຽມບົດຮຽນ ເພື່ອວ່າຊິລົງຫາລູກຄ້າລູກຂາຍ ກະມີຫຼາຍຊ່ອງທາງເນາະ ທີ່ວ່າຂ້າພະເຈົ້າຈະໄດ້ກຽມໄປ ຄືວ່າໜຶ່ງ ເພື່ອລົງເຜີຍແຜ່ໂຄສະນາກ່ຽວກັບຜະລິດຕະພັນຂອງບໍລິສັດ. ອັນສອງມາກໍເພື່ອສ້າງນະໂຍບາຍ ຫຼືວ່າອະທິບາຍນະໂຍບາຍຂອງບໍລິສັດໃຫ້ແກ່ສະມາຊິກຢູ່ໃນບ້ານນັ້ນ ໃຫ້ເຂົາຮັບຮູ້ເຂົ້າໃຈ ແລ້ວກະມີແຜນທີ່ວ່າຈະສ້າງ ພໍ່ແມ່ປະຊາຊົນນີ້ນະ ຜູ້ທີ່ມີໃຈມັກໃນບໍລິສັດຂອງເຮົານີ້ ບໍລິສັດພັດໂກນີ້ ທີ່ວ່າຜະລິດຕະພັນກ່ຽວກັບຄວາມສວຍຄວາມງາມບໍ ຫຼືວ່າຜະລິດຕະພັນອັນກ່ຽວກັບສຸຂະພາບບໍ ຫຼືວ່າຜະລິດຕະພັນກ່ຽວກັບການກະເສດ ທີ່ວ່າເຂົາເຈົ້າສົນໃຈ ເຂົາເຈົ້າຢາກມາເຂົ້າຮ່ວມ ກໍແມ່ນວ່າເຮົາຍິນດີຕ້ອນຮັບ ແລ້ວກະແນະນຳເຂົາ ສ້າງເຂົາ. ໃນຊ່ວງນີ້ກໍແມ່ນວ່າ ກະມໍໃນລະດູແລ້ງມາຈັ່ງຊີ້ລະເນາະ ຄືທີມເພັດປະຕູໄຊນີ້ກະກຽມແລ້ວເນາະ ກຽມເພື່ອຈະໄປລົງເຜີຍແຜ່ໂຄສະນາໃຫ້ພໍ່ແມ່ປະຊາຊົນ ທີ່ວ່າໃນເປົ້າໝາຍຂອງຂ້າພະເຈົ້ານີ້ກະມີເປົ້າໝາຍແລ້ວສ່ວນໜຶ່ງເນາະ ກະປະມານ 10 ໝູ່ບ້ານເນາະ ຢູ່ໃນເຂດປາກຊ່ອງເຮົານີ້ແຫຼະ. ແຕ່ວ່າຂ້າພະເຈົ້າກະຢູ່ໃນເມືອງທ່າແຕງເນາະ ກະເຂດເຊກອງ ແຕ່ວ່າກະມາເຮັດວຽກຢູ່ ຊິລົງເຮັດວຽກຢູ່ທາງອັນເມືອງປາກຊ່ອງເນາະ ເພາະວ່າມີເປົ້າໝາຍຫຼາຍ ແລ້ວກະມີຄົນຮູ້ຈັກຫຼາຍຢູ່ທາງນີ້ເນາະ. ບັດນີ້ຖ້າວ່າໄດ້ນຳເອົາແຜນຂອງບໍລິສັດລົງໄປເຜີຍແຜ່ໃຫ້ເຂົາເຈົ້າຮັບຮູ້. ຖ້າວ່າເຂົາເຈົ້າສົນໃຈ ຂ້າພະເຈົ້າກໍຊິເກັບກຳ ຫຼືວ່ານຳພາເຂົາເຈົ້າມາສ້າງໃຫ້ເຂົາເຈົ້າໄດ້ເຂົ້າໃຈກ່ຽວກັບບໍລິສັດ. ບາງເທື່ອເຂົາເຈົ້າຢາກເຂົ້າຮ່ວມ ກະຍິນດີຕ້ອນຮັບ. ອໍ ສະແດງວ່າທາງເພັດປະຕູໄຊມີແຜນລົງເຄື່ອນໄຫວເນາະ ພື້ນທີ່. ແມ່ນ. ຖ້າວ່າພີ່ນ້ອງໃດທີ່ເບິ່ງຄລິບນີ້ ເອົາງ່າຍຊະ ເຫັນທາງອາຈານເພິ່ນລົງໄປ ສົນໃຈຢາກເຂົ້າຮ່ວມກໍເຂົ້າຮ່ວມໄດ້ເນາະ. ທາງອາຈານກໍມີແບບວ່າຈະໃຫ້ຊີ້ທິດແນວທາງກ່ຽວກັບນະໂຍບາຍບໍລິສັດນຳພາເຮັດ ອັນນີ້ຄັນເບື້ອງຕົ້ນເນາະ. ແລ້ວທາງເພັດແກ້ວປະເສີດເດບັດ ເຮົາມີແຜນໃນການຊິເດີນ? ມີ ຂ້າພະເຈົ້າເພັດແກ້ວປະເສີດ ໃນແຜນຂອງຂ້າພະເຈົ້ານີ້ ຂຶ້ນແຜນຊິລົງພື້ນທີ່ແຖວເມືອງທ່າແຕງ ເມືອງລະມາມ ເຊກອງຫັ້ນແຫຼະ. ເພາະວ່າເຂົາກໍສົນໃຈເລື່ອງຜະລິດຕະພັນ ເລື່ອງປຸ໋ຍ ເລື່ອງຫຍັງການກະເສດນີ້. ມີຄົນເອົາໄປໃຊ້ ໄປໃສ່ແລ້ວເຂົາກໍບອກຕໍ່ໄປວ່າປຸ໋ຍນີ້ມາແຕ່ໃສ ຖ້າວ່າສັ່ງຕໍ່ໄປມັນຊິໄດ້ຢູ່ບໍ່ ເຂົາກໍຖາມນະ. ແຕ່ວ່າບອກພໍ່ແມ່ປະຊາຊົນວ່າເລື່ອງປຸ໋ຍນີ້ເຂົ້າມາບໍ່ອັ້ນ ສັ່ງຍາມໃດໄດ້ຍາມນັ້ນ. ບັດນີ້ບາງຄົນເຂົາກໍສົນໃຈ ຖ້າວ່າໃຜສົນໃຈແລ້ວກໍເຂົ້າມາທັກທາຍມາຫາເຮົາໄດ້ ເຮົາຊິລົງໄປຫາ. ແລ້ວກໍເຂົ້າມາຫາບໍລິສັດ ເພາະວ່າໃຫ້ບໍລິສັດເພິ່ນບອກການແນະນຳວ່າເຮັດຈັ່ງໃດມັນຊິໄດ້ ເຮັດຈັ່ງໃດມັນຊິດີ ໃສ່ປຸ໋ຍ ໃສ່ການກະເສດນີ້ນະ. ເຂົາກໍສົນໃຈຢູ່ອາຈານ ແຕ່ວ່າເຮົາກໍຊິພາເຂົາເຂົ້າມາຫາບໍລິສັດ ເພາະວ່າຊິນຳພາເຂົາມາເພື່ອຊິສ້າງເຂົາໃຫ້ເປັນທີມດຽວກັບຂ້າພະເຈົ້າ. ໂອ້ ສະແດງວ່າຊ່ວງທີ່ລົງເປີດກໍແມ່ນວ່າເຂດທີ່ທາງອາຈານລົງເປີດເຂດໃດເປັນຫຼັກໆ ທີ່ຊິລົງ? ເມືອງທ່າແຕງ ທ່າແຕງຫຼັກໆເລີຍເນາະ. ແມ່ນ. ອໍ ທີ່ຈະລົງໄປ. ເອົາ ໃນທີ່ນີ້ເນາະ ຫຼາຍຄົນເຫັນອອກລາຍການໃສ່ເສື້ອງາມເນາະ ໃສ່ເສື້ອແຕ່ລະທ່ານ. ບັດນີ້ເຮົາກໍເຫັນວ່າໃນບໍລິສັດທີ່ເຮົາເຂົ້າມາ 2 ປີເນາະ ອາຈານເນາະ 2 ປີບໍ່? 2 ປີ. ແຕ່ກໍເຂົາກໍຢາກຮູ້ວ່າເຮົາມີລາຍໄດ້ແບບໃດ ມີລາຍໄດ້ຈາກອີ່ຫຍັງແດ່ຈາກບໍລິສັດ? ເຂົ້າມາ 2 ປີນີ້ມີລາຍໄດ້ຫຼາຍ ໄດ້ເບິດທຸກຢ່າງ ນັບແຕ່ໄປທ່ຽວໄປຫຍັງກໍມີລາຍໄດ້. ລົງພື້ນທີ່ກໍມີລາຍໄດ້ ເພາະວ່າໃນບໍລິສັດນີ້ທຸກຢ່າງມັນຕອບໂຈດເບິດ ນັບແຕ່ກາເຟ ນັບແຕ່ວ່າສຸຂະພາບ ນັບແຕ່ປຸ໋ຍ ການກະເສດ ໄດ້ເບິດທຸກຢ່າງ ບໍ່ມີວ່າບໍ່ໄດ້. ລັກສະນະວ່າລົງໄປຂາຍກັບລົງກຳໄລກໍໄດ້. ລົງກຳໄລກໍໄດ້. ໄດ້ເງິນໃນລະບົບກໍໄດ້. ເງິນໃນລະບົບກໍໄດ້. ແສດງວ່າທັງສາມທ່ານນີ້ກໍໄດ້ເງິນມາແລ້ວແມ່ນບໍ່? ເຄີຍໄດ້ມາແລ້ວ. ເຄີຍໄດ້ ມາແລ້ວ. ແມ່ນ. ກໍພໍໄດ້ໃຊ້ໄດ້ຈ່າຍ ຫຼືວ່າໄດ້ຫຼາຍ ເຕີບແລ້ວ? ກໍພໍໄດ້ໃຊ້ໄດ້ຈ່າຍ. ໂອ້ ບາງເທື່ອກໍໄດ້ຫຼາຍ ບາງເທື່ອກໍໄດ້ໜ້ອຍ ແລ້ວແຕ່ບາງເດືອນເນາະ. ແລ້ວແຕ່ບາງເດືອນທີ່ວ່າເຮົາໄດ້ເຮັດວຽກ ລົງເຮັດວຽກຕົວຈິງ. ບັດນີ້ເດືອນໃດທີ່ແບບວ່າຊ່ວງໃດທີ່ແບບ ທີ່ເຮັດໃຫ້ເຮົາສາມາດສ້າງລາຍໄດ້ຫຼາຍທີ່ສຸດໃນບໍລິສັດ? ເດືອນ 12 ເນາະ ຊ່ວງເດືອນ 2 ເດືອນ 1 ນີ້ໄດ້ຫຼາຍ. ສະແດງວ່າຄົນທີ່ຟັງຢູ່ເນາະ ຈະເປັນຄົນໃໝ່ບໍ່ ຫຼືວ່ານັກຮຽນບໍ່ຕ່າງໆນີ້ ຖ້າມາເລີ່ມຊ່ວງນີ້ ຖືວ່າຖືກຊ່ວງເລີຍບໍ່? ແມ່ນ. ໂອ້ ຖືກຊ່ວງໃນການເຮັດເນາະ. ມັນມີຄຳຖາມໜຶ່ງ ເຮົາກໍຢາກຮູ້ຈັກເນາະວ່າ ລາຍໄດ້ຫຼາຍ ຂ້ອຍຢາກໄດ້ຄືເຈົ້າ ຂ້ອຍຊິເຮັດຈັ່ງໃດ ເລີ່ມຈາກໃສນີ້? ເອົາ ຖາມທາງອາຈານກໍບໍ່ມີ. ເຈົ້າ ຖ້າວ່າມີສະມາຊິກເຮົາເນາະ ສົນໃຈ ແມ່ນ ຢາກເຮັດ ຢາກສ້າງ ຢາກມີລາຍໄດ້ ຢາກເຮັດ ຢາກສ້າງ ຢາກມີລາຍໄດ້ ແບບຂ້າພະເຈົ້າ ສົມມຸດວ່າເນາະ ຂ້າພະເຈົ້າກະຂໍແນະນຳວ່າ ຖ້າວ່າທ່ານໃດເນາະ ຢາກມີລາຍໄດ້ແບບຂ້າພະເຈົ້າ ທ່ານຕ້ອງມາສຶກສາ ມາຮຽນຮູ້ກ່ອນ ເພາະວ່າທາງບໍລິສັດເຮົານີ້ກະ ເພິ່ນກະເປີດໃຫ້ຮ່ຳໃຫ້ຮຽນ ໃຫ້ຮູ້ຈັກວິທີການຄ້າການຂາຍຕ່າງໆເນາະ. ຖ້າວ່າເຮົາໄດ້ຮ່ຳໄດ້ຮຽນແລ້ວ ເຮົາຮູ້ຈັກແລ້ວ ເຮົາໄດ້ລົງໄປປະຕິບັດຕົວຈິງ ທ່ານກໍຈະໄດ້ ຄັນຊິເວົ້າແລ້ວແມ່ນໄດ້ໂບນັດ ໄດ້ເປີເຊັນ ໄດ້ລາຍໄດ້ ແມ່ນມັນມີຫຼາຍຢ່າງເນາະ. ບໍ່ວ່າຈາກການຄ້າການຂາຍ ແລ້ວກໍໄດ້ຈາກພະນັກງານຂອງເຮົາ. ສົມມຸດວ່າ ຖ້າວ່າມາເຂົ້າໃນບໍລິສັດຂອງເຮົາເນາະ ມັນກະໄດ້ຫຼາຍແນວວ່າຈັ່ງຊັ້ນຊະ ນັບແຕ່ວ່າເຮົາຊິໄດ້ໄປທ່ຽວບໍ ຫຼືວ່າຊິມີລາຍໄດ້ຕ່າງໆຢູ່ໃນບໍລິສັດນີ້ ມັນຊິເຂົ້າມາໂດຍທີ່ວ່າເຮົາບໍ່ຮູ້ວ່າມີຫຍັງແດ່ ມີຫຍັງແດ່ ມັນຫຼາຍຢ່າງອີ່ຫຼີເນາະ. ນັບແຕ່ກຳໄລຈາກການຄ້າການຂາຍ ແລະກຳໄລຈາກພະນັກງານ ແລະກຳໄລຈາກໂບນັດຕ່າງໆຂອງບໍລິສັດທີ່ເພິ່ນຈະໃຫ້ເຮົາເນາະ. ຖ້າທ່ານໄດ້ມາຮ່ຳຮຽນ ທ່ານຈະຮູ້ຈັກຕົວຈິງ ຕ້ອງໄດ້ມາຮ່ຳຮຽນເນາະ. ຂໍຢ້ຳວ່າຕ້ອງໄດ້ມາຮ່ຳຮຽນ ທ່ານຈະໄດ້ແບບຂ້າພະເຈົ້າເລີຍ. ສົມມຸດວ່າຈັ່ງຊີ້ອາຈານເນາະ ຂ້ອຍກໍຈະຄິດຢູ່ດອກ ຄືວ່າເປັນຕາໄດ້ ຄືວ່າເນາະ ນັ່ງເບິ່ງອາຈານລາວເວົ້າດີເນາະ ເປັນຕາໄດ້ແບບນັ້ນແບບນີ້ ແຕ່ຂ້ອຍບໍ່ມີເວລາມາຮຽນ ຂ້ອຍຢາກຂາຍ ຊິເລີ່ມຕົ້ນຂາຍຈັ່ງໃດ ອາຈານມີວິທີແນະນຳວິທີການໃດໜຶ່ງບໍ່ ທີ່ແບບບໍ່ຕ້ອງໄປຮຽນ ແລ້ວຂ້ອຍກໍຍັງມີລາຍໄດ້ນຳເຈົ້ານີ້? ອໍ ອັນນີ້ຂ້າພະເຈົ້າຂໍແນະນຳວ່າ ເລື່ອງແຜນການຂອງບໍລິສັດເຮົາ ຫຼືວ່າວຽກງານຂອງບໍລິສັດເຮົານີ້ ມັນບໍ່ແຕະຕ້ອງກັບວຽກຂອງບໍລິສັດຕ່າງໆບໍ ຫຼືວ່າກິດຈະການຂອງພັກຂອງລັດອີ່ສັງ. ມັນມີເວລາໃຫ້ເຮົາສະເໝີ ເປັນຕົ້ນວ່າ ສົມມຸດວ່າເຮົາມີເວລາໄປການເນາະ ກະນັບແຕ່ວັນຈັນ ຄານ ພຸດ ພະຫັດ ສຸກ ບາດນີ້ເສົາ ອາທິດ ເຮົາມາຮ່ຳມາຮຽນ ຫຼືວ່າເຮົາບໍ່ຢາກມາກໍໄດ້ເນາະ. ສົມມຸດວ່າເຮົາບໍ່ຢາກມາ ເຮົາກໍຢູ່ເຮືອນ ແຕ່ວ່າທາງບໍລິສັດເຮົານີ້ຊິແນະນຳວ່າ ຕ້ອງຊື້ມາຂາຍໄປກໍໄດ້ ບໍ່ແມ່ນວ່າມາເຂົ້າຢ່າງດຽວຈັ່ງໄດ້ ບໍ່ແມ່ນເນາະ. ໂຕນີ້ທ່ານສາມາດວ່າຢູ່ເຮືອນ ເຮົາກໍສາມາດວ່າຊື້ບໍ ຫຼືວ່າເຮົາຊື້ຂາຍອີ່ຫຍັງຕ່າງໆ ມັນຊິມີລາຍໄດ້ຈາກກຳໄລຕ່າງໆ ທີ່ວ່າເຮົາ ທີ່ວ່າໄດ້ຮ່ຳຮຽນຈາກບໍລິສັດຂອງບໍລິສັດເຮົານີ້ເນາະ ມັນຊິມີລາຍໄດ້ຫຼາຍໆອັນເນາະ. ແຕ່ວ່າທ່ານບໍ່ຕ້ອງມາກໍໄດ້ ທາງພວກເຮົາຊິເຂົ້າໄປແນະນຳໃຫ້ວ່າທ່ານຈະໄດ້ແບບໃດແບບໃດ ເຮົາຊິໄປແນະນຳຮອດເຮືອນຮອດຊານກໍໄດ້ເນາະ. ເນາະ ລັກສະນະແບບວ່າມາເປັນຕົວແທນຂາຍເນາະ ຢູ່ເຮືອນ ແມ່ນ ບໍ່ຈຳເປັນຕ້ອງມາຮຽນກໍໄດ້. ແມ່ນ. ແຕ່ຖ້າວ່າມີລູກຄ້າຢູ່ພື້ນທີ່ສົນໃຈຢາກຊື້ຕ່າງໆນີ້ ຂ້ອຍບໍ່ຮູ້ຊິຂາຍ ເອົາງ່າຍຊະ ສົມມຸດວ່າເນາະ ແຕ່ວ່າທາງອາຈານນີ້ໄປຫາຢູ່ເຮືອນເລີຍ ໄປຫາຢູ່ເຮືອນເລີຍ ແລ້ວກໍຊິແນະນຳວິທີຄ້າວິທີຂາຍ. ອໍ ເຮົາຊິເອົາມາແບບໃດ ປຸ໋ຍຫັ້ນ ສົມມຸດວ່າເຮົາຄ້າຂາຍບໍ່ໄດ້ ທາງບໍລິສັດເຮົາກໍເປັນຕົວແທນຈາກບໍລິສັດເຮົາພາຄ້າພາຂາຍກໍໄດ້. ໂຕນີ້ນະ ເວົ້າເລື່ອງປຸ໋ຍ ເລື່ອງສິນຄ້າຕ່າງໆ ທີ່ວ່າເຮົາໄດ້ເອົາໄປແລ້ວ ມັນບໍ່ໄດ້ຄ້າໄດ້ຂາຍ ທາງບໍລິສັດເຮົານີ້ ທາງພະນັກງານບໍລິສັດເຮົານີ້ພາຄ້າພາຂາຍ ພາຂາຍ ບໍ່ໃຫ້ຄ້າງເຮືອນຄ້າງຊານນະ. ສົມມຸດວ່າເນາະ ສົມມຸດວ່າເພິ່ນເບິ່ງຢູ່ຕອນນີ້ ເອົາງ່າຍຊະ ເບິ່ງຢູ່ວ່າຊິຂາຍແບບໃດວະ ຕົວປຸ໋ຍກໍບໍ່ຮູ້ ປຸ໋ຍມີທົ່ວໄປ ຢາກໃຫ້ອາຈານລອງຂາຍໃຫ້ເບິ່ງວ່າປຸ໋ຍນີ້ ມັນຕ້ອງຂາຍແບບໃດ ເອົາປຸ໋ຍໂຕນີ້ນະ ຄົນຈັ່ງຊິຊື້ນຳຫັ້ນນະ ຂ້ອຍຈັ່ງຊິໄວ້ໃຈ ຊິເປັນຕົວແທນນຳເຈົ້າ ຈັ່ງຊິຂາຍໃຫ້. ສົມມຸດວ່າຄົນນັ່ງຟັງ ອາຈານລອງຂາຍເບິ່ງ. ສົມມຸດວ່າເນາະ ສົມມຸດວ່າທ່ານທີ່ສົນໃຈເນາະ ຢາກຄ້າຢາກຂາຍ ແລ້ວບໍ່ຮູ້ວິທີຄ້າວິທີຂາຍເນາະ ຂ້າພະເຈົ້າຂໍແນະນຳວ່າ ທ່ານຕ້ອງຮູ້ຈັກວ່າສິນຄ້ານີ້ ສິນຄ້ານີ້ມັນມີປະໂຫຍດແບບໃດ ຫຼືວ່າມັນຊິມີອີ່ຫຍັງແດ່ເນາະ ຢູ່ໃນສິນຄ້ານີ້ ທ່ານຕ້ອງຮູ້ຈັກ ທ່ານຕ້ອງໄດ້ສຶກສາບໍ ຫຼືວ່າໄດ້ທົດລອງຄັກແນ່ເນາະ ດ້ວຍຕົນເອງເນາະ ຕ້ອງຮູ້ຈັກດ້ວຍຕົນເອງຄັກແນ່ ທ່ານຈຶ່ງສາມາດໄປເວົ້າໄດ້ ຫຼືວ່າຈະຂາຍໄດ້ເນາະ. ຖ້າວ່າທ່ານບໍ່ຮູ້ຈັກ ຖ້າວ່າບໍ່ໄດ້ຮ່ຳໄດ້ຮຽນ ທ່ານກໍຊິບໍ່ເຂົ້າໃຈເນາະ. ມັນເປັນປຸຍສູດຕ່າງໆ ຕ່າງໆນີ້ ທ່ານກໍຕ້ອງໄດ້ສຶກສາໄປ ແລ້ວກໍໄດ້ທົດລອງຕົວຈິງເນາະ ຈັ່ງຊິຂາຍໄດ້. ອັນນີ້ເປັນຄວາມເຫັນຂອງຂ້າພະເຈົ້າເນາະ. ອໍ ກ່ຽວກັບປຸຍເນາະ. ແມ່ນ. ຕ້ອງໄດ້ຮຽນຮູ້ສຶກສາກ່ອນ. ແມ່ນ. ຄ່ອຍໄປຂາຍ. ແມ່ນ. ອໍ ລັກສະນະແບບວ່າ ເຂົ້າມາປຶບເນາະ ຕ້ອງຮຽນຮູ້ປຸຍ ກໍຈັ່ງເອົາໄປຂາຍໄດ້. ແມ່ນ. ອໍ ຄິດວ່າຈັ່ງຊັ້ນແຫຼະ. ອໍ ແຕ່ຖ້າວ່າຂ້ອຍບໍ່ຢາກໄປຮຽນ ອາຈານຊິໄປຂາຍໃຫ້ເນາະ. ແມ່ນ ຄວາມໝາຍເນາະ. ໂອເຄ ເນາະ ສຳລັບທ່ານໃດທີ່ຮັບຊົມຢູ່ເນາະ ສາມາດສັ່ງຈອງສິນຄ້າໄດ້ເລີຍ ວ່າຊິເປັນກາເຟບໍ ຫຼືວ່າເປັນປຸຍ ເປັນປຸຍເມັດຕ່າງໆເນາະ. ຖ້າທ່ານໄດ້ຊື້ ຊ່ວງນີ້ເນາະ ຫົກໂຕນເນາະ ເຮົາມີໂປຣໂມຊັນທ່ອງທ່ຽວ ຈັງຫວັດຊຽງໃໝ່ ຊຽງລາຍ ປະເທດໄທເນາະ. ໄປທີ່ນີ້ແມ່ນບິນໄປ ກໍຄືຂີ່ຍົນໄປເນາະ. ທ່ານໃດທີ່ສົນໃຈ ຢາກເປີດໂລກໃໝ່ໆ ກໍສາມາດສັ່ງຈອງຊື້ກັບພວກເຮົາໄດ້. ສຳລັບລູກຄ້າເດີ ທີ່ສັ່ງຈອງເຂົ້າມາ ເຮົາກໍມີຂອງແຈກຂອງແຖມສະເພາະພາຍໃນໄລຟ໌ນີ້ເນາະ. ມັນມີຄົນອີກປະເພດໜຶ່ງນະ ແບບວ່າຢາກໄດ້ຢູ່ ບໍ່ຢາກລົງທຶນ ບໍ່ຢາກຂາຍ ຈັ່ງຊີ້ນະອາຈານ. ແມ່ນວ່າສົມມຸດວ່າຂ້ອຍຢາກເຮັດນຳເຈົ້າຢູ່ ມີໃຈຢາກເຮັດ ສົມມຸດວ່າເປັນອາຈານ ຊິເຮັດຈັ່ງໃດ? ຖ້າຫາກວ່າມີໃຈຢາກເຮັດເນາະ ກະ ຂາຍກໍຂາຍບໍ່ເປັນນະ ຂາຍກໍຂາຍບໍ່ເປັນ ຂາຍບໍ່ເປັນ ກໍມາປຶກສາກັນກ່ອນ ແລ້ວລົງມາຈະນຳພາ. ຂໍແຕ່ວ່າໜຶ່ງ ໃຫ້ໄປນັດຄົນໃຫ້. ຖ້າສົມມຸດວ່າຢາກໄປທ່ຽວນຳກັນເນາະ ແຕ່ວ່າບໍ່ຢາກລົງທຶນເນາະ ເຈົ້າສາມາດນັດຄົນໃຫ້ ແລ້ວເຮົາຈະໄປໂຄສະນາເອງ. ແຕ່ຖ້າເກີດມີການຊື້ການຂາຍ ເຮົາກໍຈະເອົາໂປໃຫ້ທ່ານໄປທ່ຽວ. ໂປໄປທ່ຽວ. ແມ່ນ. ຖ້າຫາກວ່າທ່ານຢາກໄປທ່ຽວເນາະ ເພາະວ່າ ເອົາ ສົມມຸດວ່າຊື້ປຸຍ 6 ຕັນເນາະ ແລ້ວໄປທ່ຽວຊຽງໃໝ່ແມ່ນບໍ່? ຖ້າທ່ານຢາກໄປເນາະ ອັນນີ້ໝາຍເຖິງວ່າຖ້າທ່ານຢາກໄປກໍນັດຄົນໃຫ້ເຮົາ ແລ້ວເຮົາຈະໄປໂຄສະນາຂາຍໃຫ້. ຖ້າຫາກວ່າໄດ້ຂາຍໃນປຸຍໃນ 6 ໂຕນ ກະມີການສັ່ງຈອງເຂົ້າມາເນາະ ກະເຮົາກໍສາມາດເອົາໂປໂຕນັ້ນຫັ້ນໃຫ້ທ່ານໄປທ່ຽວໄດ້. ສົມມຸດວ່າບໍ່ຢາກທ່ຽວໂຕນີ້ ເອົາ ບໍ່ຢາກທ່ຽວ ຢາກທ່ຽວ ຢາກມີລາຍໄດ້ເນາະ ກໍຄືແຄ່ວ່ານັດຄົນໄວ້ ຖ້າເກີດວ່າມີການຊື້ການຂາຍຂຶ້ນມາແລ້ວ ໜຶ່ງມາກະມີແຕ່ວ່າຢາກໄດ້ເງິນ ເຮົາກໍຈະເອົາເງິນໃຫ້. ເອົາເງິນໃຫ້ເລີຍ. ແມ່ນ ເອົາເງິນກຳໄລແບ່ງກັນເຄິ່ງ. ແບ່ງກັນເຄິ່ງເລີຍ. ແມ່ນ. ຍັງຂາຍໄດ້ລ້ານໜຶ່ງ ຄົນລະ 500,000 ໂລດ. ແມ່ນ. ອໍ ເອົາແບບນັ້ນເລີຍເນາະ ແບບວ່າ ຖ້າຫາກວ່າບໍ່ຢາກໄປທ່ຽວ ສຳລັບຂ້າພະເຈົ້າເດ້ ແຕ່ວ່າຖ້າຫາກວ່າຕ້ອງການໄປທ່ຽວເນາະ ກໍສາມາດເກັບຂໍ້ມູນ ຫຼືວ່າເກັບກຳເລື່ອງຄົນທີ່ຢາກໄປທ່ຽວ ກໍຄືວ່າຊວນຄົນມານັ່ງຟັງ ແລ້ວເຮົາຈະໄປໂຄສະນາ. ຫຼັງຈາກໂຄສະນາຂາຍແລ້ວ ຖ້າຫາກວ່າໄດ້ ຄືໄດ້ມີປຸຍ 6 ໂຕນເນາະ ຕອນນີ້ເຮົາໄປສົ່ງເອງປຸຍ 6 ໂຕນ ແຕ່ໃຫ້ທ່ານໄປທ່ຽວໄດ້ເລີຍ. ສາມາດໄປທ່ຽວຟຣີໄດ້ເລີຍ. ສາມາດໄປທ່ຽວຟຣີໄດ້ເລີຍ ແລ້ວປຸຍເຮົາຈະເອົາໄປສົ່ງເອງ. ລັກສະນະວ່າເຈົ້າ ອັນນີ້ແບບງ່າຍໆ ຕົວຢ່າງຂ້າພະເຈົ້າເນາະ ບໍ່ມີທຶນ ເອົາງ່າຍຊະ ແມ່ນ ຂາຍກໍຂາຍບໍ່ເປັນ ຮຽນກໍບໍ່ເຂົ້າມາຮຽນ ເອົາງ່າຍຊະ ແຕ່ວ່າຢາກໄດ້ຫຼາຍໂພດ ເອົາງ່າຍ ຢາກໄດ້ ມີຄວາມຢາກໄດ້ ກຳໄລກໍຢາກໄດ້ ຢາກທ່ຽວກໍຢາກທ່ຽວ ແຕ່ວ່າມີໜ້າທີ່ນັດຄົນຢ່າງດຽວ. ແມ່ນ ທຶນບໍ່ມີ ມີໜ້າທີ່ນັດຄົນຢ່າງດຽວ. ອາຈານລົງໄປເວົ້າເອງ ຂາຍເອງເລີຍ. ລົງໄປເວົ້າເອງ ຂາຍເອງ ພາໄປເຮັດເລີຍ. ພາເຮັດເລີຍ. ອໍ ຢາກໃຫ້ທ່ານແບບວ່າ ຢາກໃຫ້ຄົນທີ່ເຂົ້າມາເຮັດນຳເຮົາເນາະ ແລ້ວມີລາຍໄດ້ວ່າຊັ້ນຊະ. ຫຼັງຈາກມີລາຍໄດ້ແລ້ວ ແລ້ວເຂົາຈະຢາກມາສຶກສາເອງ. ເພາະວ່າການທີ່ວ່າມີລາຍໄດ້ແບບນີ້ເນາະ ໃຜກໍຢາກມີລາຍໄດ້ຢູ່ແລ້ວ. ແຕ່ວ່າຖ້າຫາກວ່າມີຄົນແບບ 100 ວ່າຊັ້ນຊະ ຢາກເຮັດແທ້ ທຳຈິງວ່າຊັ້ນຊະ ແລ້ວເຂົາມາປຶກສາ ມາສຶກສາໄດ້ ແບບວ່າມາປຶກສາກັບຂ້າພະເຈົ້າໄດ້. ຂ້າພະເຈົ້າຈະນຳພາເຮັດເອງ ແລ້ວຈະພາລຸຍ. ພາລຸຍເລີຍ. ພາລຸຍໂລດ ແລ້ວກະກຳໄລ ຂ້າພະເຈົ້າເປັນຄົນລົງທຶນ ແຕ່ວ່າກຳໄລຈະແບ່ງ ແບ່ງໃຫ້ເຄິ່ງອີກ. ແມ່ນ. ໂອ້ ແຕ່ຖ້າຫາກຢາກໄປທ່ຽວ ຂ້າພະເຈົ້າຈະເອົາໂປໄປທ່ຽວໃຫ້. ໂອ້ ລັກສະນະເລືອກເອົາເລີຍເນາະ ຈະເອົາກຳໄລ ຫຼືເອົາໄປທ່ຽວ ຈະເອົາໂປໄປທ່ຽວ ຫຼືວ່າຈະເອົາເງິນ. ອໍ ແບບງ່າຍໆ ການທີ່ເຮົາໄປທ່ຽວເນາະ ກ່ອນຊິໄດ້ນັ່ງຍົນກະ ມັນກະ ຫ້ວຍ ຊື້ຟຣີມັນກະແພງນະ ວ່າຊັ້ນຊະ. ເຮົາກະ ການໃຊ້ຈ່າຍມັນກະຫຼາຍ ແຕ່ວ່າຖ້າຫາກວ່າຢາກໄປທ່ຽວກະເລືອກເອົາໄປທ່ຽວໄດ້ ແຕ່ຢາກໄດ້ເງິນກະສາມາດແບ່ງໃຫ້ໄດ້. ເອົາເງິນໄປໄດ້. ຄະນະກຳມະການເຮົານີ້ໃຈປ້ຳຂະໜາດເນາະ. ອັນນີ້ພາເຮັດເລີຍ ລຸຍເລີຍ ບຸກເລີຍ. ຢາກພາເຮັດ ຢາກພາລຸຍ ແລ້ວຢາກໃຫ້ປະຊາຊົນຂອງເຮົາເນາະ ຜູ້ທີ່ບໍ່ມີວຽກເນາະ ແລ້ວວ່າຢາກມີລາຍໄດ້ ແຕ່ວ່າຢາກມີໃຈຢາກເຮັດວ່າຊັ້ນຊະ ຕິດຕໍ່ມາຫາຂ້າພະເຈົ້າ ແລ້ວກະໂທມາຫາຂ້າພະເຈົ້າ ຂ້າພະເຈົ້າຈະນຳພາເຮັດ. ເນາະ ອັນນີ້ເປັນເລື່ອງລາວດີໆ ສຳລັບ ອັນເພັດກ້າວໄກທີ່ເພິ່ນໃຫ້ກັບເພັດປະຕູໄຊເນາະ ໃຫ້ສິ່ງທີ່ຍັງທາງໃນການຂາຍຕ່າງໆ ເພິ່ນພ້ອມລຸຍທັງສອງເພັດນີ້. ພ້ອມລຸຍ. ເອົາ ຍັງເພັດແກ້ວປະເສີດບັດນີ້ເນາະ ມັນມີຄົນຈັ່ງຊີ້ນະເນາະ ທ່ານອາຈານ ເພາະວ່າຂ້ອຍກໍສະໝັກມາແລ້ວເນາະ ແຕ່ຍັງວ່ານັກຮຽນເຮົານີ້ແຫຼະໄປ ສະໝັກມາກໍມາຮຽນຮູ້ກໍມາຮຽນຢູ່ ແຕ່ວ່າມັນບໍ່ມີວິທີການ ອາຈານມີວິທີການແນວໃດບໍ່ ແບບວ່າແນະນຳ ແບບວ່າທີ່ເຂົາສາມາດໄປຊວນຄົນມາໄດ້ ແນະນຳລູກຄ້າໄດ້? ມີວິທີການແນວນີ້ ມີແຕ່ວ່າໃຫ້ເຂົາໄປຊວນ ອັນເບື້ອງຕົ້ນກໍໃຫ້ເພິ່ນໄປຊວນ ຊວນວ່າໄປບໍລິສັດເພິ່ນມີງານລ້ຽງ ມີງານລ້ຽງ ເຮົາກິນກາເຟຟຣີ ກິນຂະໜົມຟຣີ ແລ້ວເພິ່ນກໍເອົາ ເພິ່ນກໍມາ ມາແລ້ວເພິ່ນມາເຫັນທາງບໍລິສັດນີ້ ທາງປະທານເພິ່ນເວົ້າເລື່ອງຊິມີລາຍໄດ້ຈັ່ງຊັ້ນຊີ້ ເພິ່ນຈັບໃຈ ເພິ່ນຢາກເຮັດບາດນີ້ ຄືມື້ເຊົ້ານີ້ຜົວກັບເມຍເພິ່ນກໍມາຫາ ຢາກເຮັດ ແລ້ວກໍທາງຂ້າພະເຈົ້າກໍນັດເພິ່ນວ່າວັນທີ 19 ໃຫ້ເອົາຄົນມາ ເຂົ້າມາບໍລິສັດ ເພິ່ນຊິແນະນຳ ເພິ່ນຊິພາເຮັດ ຊິໄດ້ແບບໃດ ເຮັດຈັ່ງໃດ. ໂອ້ ລັກສະນະແບບວ່າງ່າຍໆເນາະ ແບບວ່າງ່າຍໆ ໄປຫາຄົນໃຫ້ມັນຖືກກຸ່ມ ງ່າຍຊະ ກຸ່ມທີ່ແບບວ່າຢາກມາມ່ວນມາທ່ຽວໄປກ່ອນ. ແມ່ນ. ຫຼືວ່າຢາກສົນໃຈສິນຄ້າກໍໄປຫາກຸ່ມນັ້ນມາກ່ອນ ບໍ່ຈຳເປັນຕ້ອງເຄັ່ງຄຽດ. ແມ່ນ ໄປຫາກຸ່ມນັ້ນມາກ່ອນ ແລ້ວກໍຊວນວ່າ ໂອ້ຍ ໄປກໍໄປຟຣີ ລົດກໍບໍ່ໄດ້ຈ້າງ ອັນກໍຂ້າພະເຈົ້ານີ້ແຫຼະພາມາ ລົດກໍບໍ່ໄດ້ຈ້າງ ກິນກາເຟຟຣີ ກິນຂະໜົມຟຣີ. ບັດນີ້ເພິ່ນເຫັນວ່າ ໂອ້ ທາງບໍລິສັດນີ້ຄັກເວີຍ ລາຍໄດ້ກໍຫຼາຍ ໄປທ່ຽວກໍໄປທ່ຽວ ຜູ້ບໍ່ເຄີຍໄດ້ໄປທ່ຽວກໍໄດ້ໄປທ່ຽວ ເພິ່ນກໍເລີຍຊວນກັນມາ. ບັດນີ້ຜົວເມຍເພິ່ນມາ ມື້ເຊົ້າວ່າສົນໃຈວ່າ ຂ້ອຍໄດ້ຍິນເຂົາເວົ້ານະວ່າບໍລິສັດອັນລາວໆນີ້ ເພິ່ນວ່າບໍ່ເປັນຫຍັງ ວ່າ ມີທ່ຽວ ມີການ ໄປທ່ຽວ ມີທ່ຽວ ໂອ້ ບໍ່ໄດ້ເສຍເງິນຈັກບາດ ຊື້ສິນຄ້າກໍໄດ້ໄປໂລດ. ກໍເລີຍວ່າທາງຂ້າພະເຈົ້າກໍເລີຍແນະນຳເວົ້າສູ່ເພິ່ນຟັງວ່າ ດຽວນີ້ຄັນວ່າທາງຜົວເມຍເຈົ້ານີ້ສົນໃຈແລ້ວ ກໍມີແຕ່ວ່າເຂົ້າໄປບໍລິສັດວັນທີ 19 ໄປກິນກາເຟຟຣີ ກິນຂະໜົມຟຣີ ຖ້າວ່າຈັບສະຫຼາກເອົາລາງວັນຟຣີ ໄປຈົກສະຫຼາກເອົາລາງວັນຟຣີ ເອົາໂທລະສັບຟຣີແນວ. ທາງຂ້າພະເຈົ້າເວົ້າ ເພິ່ນກໍເລີຍວ່າ ໂອ້ຍ ໄປແນ່ນອນ ເພິ່ນວ່າວັນທີ 19 ນີ້ ຈັ່ງໃດກໍໄປໃຫ້ໄດ້ ເພິ່ນວ່າ. ເບື້ອງຕົ້ນກໍຊິແກ້ດຶງເພິ່ນວ່າຈັ່ງຊັ້ນກ່ອນ ເພາະວ່າຄັນມາພໍ້ແລ້ວ ເພິ່ນຄືຜູ້ຜ່ານມາ ມາພໍ້ແລ້ວ ເພິ່ນກໍສົນໃຈແລ້ວ ມີຄວາມເກີດຢາກຊື້ສິ່ງຊື້ຂອງ ມີຄວາມສົນໃຈ ວ່າຢາກເຮັດ. ຄັນແຕ່ວ່າເຮົາໄປຊວນວ່າ ໄປຕິ ໄປຕິ ໂອ້ຍ ບໍ່ມີເວລາ ຄາຮົ້ວຄາສວນ ເພິ່ນຕອບ. ບັດເພິ່ນໄດ້ມາແລ້ວ ເພິ່ນກໍສົນໃຈຫຼາຍ ວ່າ ໂອ້ ບໍລິສັດນີ້ຄັກ ຂາຍຫຍັງກໍໄດ້ເງິນ ເພິ່ນ ເພິ່ນກໍສົນໃຈແນວນັ້ນອີກ. ກໍແຕ່ວ່າຂ້າພະເຈົ້ານີ້ຈັບອົກຈັບໃຈ ທັງເມືອງລະມາມ ທັງທ່າແຕງ. ເອົາງ່າຍໆ ສຳລັບຄືຢ່າງທ່ານອາຈານລາວບອກເນາະ ສຳລັບທ່ານໃດທີ່ສະໝັກເປັນສະມາຊິກແລ້ວ ເລີ່ມຮຽນຮູ້ແລ້ວເນາະ ຖ້າວ່າມີແຕ່ອາໄສຄວາມກ້າເນາະອາຈານເນາະ ໃຊ້ຄວາມກ້າ ວ່າໄປແນະນຳເອົາຄົນທີ່ມັກທ່ຽວເນາະ ກໍແນະນຳເລື່ອງທ່ຽວໄປ ແມ່ນ ມັກສິນຄ້າກໍແນະນຳສິນຄ້າໄປ ກໍດຶງເຂົ້າມາບໍລິສັດ ແລ້ວເຂົາຊິມັກເອງ ມັກເອງ ເຂົາຊິຢາກເຮັດເອງ ເຂົາເລືອກເຮັດເອງ ເຂົາກໍວ່າເຂົາສົນໃຈຢາກມາ. ມັນເປັນແນວທາງດີໆແບບນີ້ເນາະ. ບໍ່ມີກໍຊິໄປຫາກູ້ຫາຢືມ ເຂົາວ່າຄັກ ບໍລິສັດນີ້ ແຕ່ຜ່ານມາກໍບໍ່ເຄີຍເຫັນບໍລິສັດໃດທໍ່ບໍລິສັດໄຟໂກລາວນີ້ ມີທຸກຢ່າງເພື່ອສຸຂະພາບ ເພື່ອສຸຂະພາບກໍມີ ໄດ້ເງິນພ້ອມອີກ. ເຮັດຜ່ານມາເສຍເງິນໄປຊື່ໆ ບໍ່ໄດ້ມາຄືນ ສິນຄ້າກໍບໍ່ຕອບໂຈດ. ບັດນີ້ມັນມີກຸ່ມໜຶ່ງເນາະ ເວົ້າວ່າ ແບບວ່າ ສົມມຸດວ່າເນາະ ນັກຮຽນເຮົານີ້ມານັ່ງຟັງຢູ່ ຈະຄ້າຂາຍເນາະ ຈະໃຫ້ທາງອາຈານນີ້ໃຫ້ຄວາມຮູ້ເລີຍທັງສາມທ່ານ ເທັກນິກການຂາຍແຕ່ລະຄົນບໍ່ຄືກັນເນາະ. ສົມມຸດວ່າຊິຂາຍໂຕນີ້ເນາະ ໃຫ້ທາງອາຈານແກ່ນແກ້ວ ອອນຕາ ຫຼືວ່າກາເຟເນາະ ບາງຄົນກໍບອກວ່າ ເອີຍ ກາເຟເຈົ້າຄືແພງແທ້ ສົມມຸດວ່າເນາະ ສົມມຸດວ່າເປັນລູກຄ້າເນາະ ໃຫ້ທາງອາຈານລອງຂາຍເບິ່ງ ຊິຂາຍໃຫ້ເຫັນວ່າກາເຟຄືແພງແທ້ ໂຕນີ້ຄື ມັນຄືແພງແທ້ອາຈານ? ທີ່ຈິງກາເຟຂອງເຮົາມັນບໍ່ໄດ້ແພງ ເພາະວ່າຄືທຸກສິ່ງທຸກຢ່າງເນາະ ຖ້າຂອງດີແດ່ ມັນກໍຈະມີລາຄາສູງຂຶ້ນແດ່ ແຕ່ວ່າຫຼັງຈາກ ຄືລາຄາ 150,000 ແຕ່ວ່າຖ້າກິນແລ້ວດີ ທ່ານຢາກກິນບໍ່? ຖ້າລາຄາຖືກ ແຕ່ກິນແລ້ວພັດແຮງປ່ວຍແຮງໂຊຊ້ຳ ທ່ານສົນໃຈບໍ່? ເອົາ ສະແດງວ່າກາເຟທີ່ອາຈານຊິຂາຍກໍຄືເປັນກາເຟກ່ຽວກັບ ກາເຟອັນນີ້ຄືກາເຟ YM Coffee Go ຂອງເຮົາເນາະ ແລ້ວກໍໜຶ່ງມາ ກາເຟອັນນີ້ຄືບຳລຸງສາຍຕາ ບຳລຸງສະໝອງ ບຳລຸງປະສາດ ແລ້ວກໍປັບສົມດຸນໃນຮ່າງກາຍເນາະ ແລ້ວກໍກິນພໍເກືອ ອັນນີ້ຫັ້ນດີທີ່ສຸດແລ້ວ ແບບວ່າເວລາເຈັບຫົວ ຫຼືວ່າເມົາຄ້າງອີ່ຫຍັງນີ້ ສາມາດກິນໄປຊອງດຽວ ຄືວ່າຫາຍປິດຖິ້ມໂລດ. ລັກສະນະເມົາຄ້າງ ຖືຂວດເຫຼົ້າຍ່າງເຊມາ ແມ່ນ ຊີ້ບໍ່ອາຈານ? ໃສ່ໄປເລີຍ ກິນແລ້ວແມ່ນແບບເຊົາ ເຊົາ. ຊົາເມົາໂລດ ຊົາເມົາ. ອັນນີ້ມັນຈະດີທັອກ ແລ້ວກະຂັບສານພິດໃນຮ່າງກາຍພ້ອມ. ບໍ່ໄດ້ ສະນັ້ນວ່າເມົາມາກິນປຶບກໍເຊົາເມົາເລີຍ. ເພາະວ່າໄດ້ລອງກັບຕົວເອງແລ້ວເນາະ. ອໍ ຖ້າວ່າໃຜບໍ່ເຊື່ອ ຢາກໃຫ້ເອົາໄປລອງເບິ່ງວ່າມັນເຊົາແທ້ບໍ່. ຖ້າບໍ່ເຊົາ ມາຫາຂ້າພະເຈົ້າໂລດ. ຊິເຮັດຈັ່ງໃດບັດນີ້? ເອົາໃຫ້ກິນໃໝ່ບໍ່? ເອົາໃຫ້ກິນໃໝ່. ກິນຈົນເຊົາເລີຍບໍ່? ເອົາດີແທ້ ດີແທ້ ເພາະວ່າຂ້າພະເຈົ້າເອງກໍເຄີຍເຈັບຫົວ ເຄີຍເຈັບປະສາດ ເປັນປະສາດວ່າຊັ້ນຊະ ແລ້ວກະກະເພາະປະສາດວ່າຊັ້ນ. ແຕ່ວ່າແຕ່ກ່ອນກະອາທິດໜຶ່ງໄປຫາໝໍຢູ່ເທື່ອໜຶ່ງ. ແຕ່ດຽວນີ້ກະຕັ້ງແຕ່ມາພໍ້ກາເຟໂຕນີ້ເນາະ ກາເຟ YM ຂ້າພະເຈົ້າຕັ້ງແຕ່ນັ້ນມາກໍບໍ່ເຄີຍໄປຫາໝໍອີກຈັກເທື່ອ. ເອົາ ກາເຟໂຕນີ້ເປັນກາເຟປະສົມສະໝຸນໄພບໍ່ອາຈານ? ເພາະວ່າກາເຟໂຕນີ້ເປັນກາເຟປະສົມສະໝຸນໄພ ແລ້ວກະອັນນັ້ນ ມີເກົາກີ້ດຳ ມີຫຼາຍຢ່າງເນາະ. ເພາະວ່າກາເຟຂອງເຮົາຈະມີຢູ່ 5 ເປີເຊັນເທົ່ານັ້ນ. ແຕ່ວ່າຖ້າຫາກວ່າໃຜຢາກລອງ ຢາກລອງວ່າມັນດີແທ້ບໍ່ ກໍຢາກໃຫ້ເອົາໄປລອງເບິ່ງ ເພາະວ່າຖ້າວ່າໃນ ຂ້າພະເຈົ້າເອງວ່າໃນລາຄາ 150,000 ບໍ່ແພງ. ຖ້າທຸກທ່ານໄດ້ໄປກິນກາເຟອື່ນແລ້ວຫັ້ນ ໄດ້ລອງແລ້ວຫັ້ນ ມັນຈະຕ່າງກັນ. ຂ້າພະເຈົ້າເຄີຍລອງກາເຟນີ້ ລອງມາຫຼາຍຢ່າງແລ້ວ ແຕ່ວ່າມາພໍ້ໂຕນີ້ ລາຄາ 250,000 ຂ້າພະເຈົ້າກໍເຄີຍຊື້ມາກິນແລ້ວ ແຕ່ວ່າມາພໍ້ໂຕນີ້ລາຄາ 150,000 ຂ້າພະເຈົ້າວ່າບໍ່ແພງ ພໍດີ ເພາະວ່າຖືກເລີຍເນາະ ກາເຟໂຕນີ້ຫັ້ນມີສະໝຸນໄພຫຼາຍຢ່າງ ແລ້ວກະທຳໃຫ້ຮ່າງກາຍຂອງເຮົາດີຂຶ້ນ. ຖ້າວ່າໃຜຢາກມີສຸຂະພາບດີເນາະ ກໍຢາກໃຫ້ເອົາໄປລອງເບິ່ງ ເພາະວ່າຖ້າວ່າບໍ່ດີຈິງກໍບໍ່ກ້າໂຄສະນາ ເພາະວ່າສິນຄ້າຂອງເຮົາມັນຕອບໂຈດ. ຢາກໃຫ້ລອງ ຢາກໃຫ້ມີການລອງຊິມເບິ່ງຫັ້ນແຫຼະວ່າມັນດີແທ້ບໍ່ ເພາະວ່າຄົນທີ່ເຄີຍເອົາໄປກິນແລ້ວກໍຍັງໄດ້ກັບມາຊື້ຕໍ່. ເອົາ ສົມມຸດວ່າຟັງຈັ່ງຊີ້ແລ້ວ ເຫັນວ່າມັນດີຈັ່ງຊີ້ ຢາກຊື້ໄປຂາຍ ແສດງວ່າຕ້ອງເລີ່ມຕົ້ນທີ່ເທົ່າໃດກ່ອນອາຈານ? ຢາກຊື້ໄປຂາຍ ເຮັດແບບວ່າຊິໄດ້ກຳໄລຫຼາຍ ເອົາ. ຖ້າວ່າຢາກຊື້ໄປຂາຍເນາະ ຂ້າພະເຈົ້າແນະນຳວ່າ ຖ້າວ່າຢາກເອົາໄດ້ລາຄາຖືກກໍເອົາເປັນແຟຣນໄຊ. ເປັນແຟຣນໄຊ. ແຟຣນໄຊໜຶ່ງກໍລາຄາຢູ່ມີແຕ່ 14,000 ແຕ່ວ່າໄດ້ສາມາດໄປທ່ຽວພ້ອມ. ໂອ້ ຊື້ 14,000 ນີ້ໄປທ່ຽວໄດ້ນຳ? ແມ່ນ ຊື້ 14,000 ລາຄາ 14,000 ແລ້ວກະໄດ້ໄປທ່ຽວອີກ ອີສານໃຕ້ເຮົາໜຶ່ງທີ່ນັ່ງ ແລ້ວກະໄດ້ລົງແພ ແລ້ວກະໄປປາຕີ້ຢູ່ແພອີກ ກະໜຶ່ງທີ່ນັ່ງ ໄປຟຣີອີກ ໄປຟຣີອີກ. ອໍ ມັນໄດ້ຈັກຖົງໂຕນີ້? ຊື້ໄປຂາຍ ສົມມຸດວ່າ ຖ້າປົກກະຕິເນາະ ຄືຊ່ວງບໍ່ມີໂປກະຊິໄດ້ຢູ່ 95 ຫໍ່. ຖ້າມີໂປເດອາຈານ? ຖ້າມີໂປກະຊິໄດ້ຢູ່ 100 ຫໍ່. 100 ຫໍ່ກໍມາຫານກໍຖືກ ລາຄາຖືກຢູ່ 90 ກວ່າພັນ ກໍບໍ່ໄດ້ແພງເນາະ. ແຕ່ວ່າຖ້າເຮົາໄປຂາຍ ເຮົາຊື້ 10 ແຖມ 2 ກໍລາຄາ 2,000 ກວ່າບາດ 2,200 ແຕ່ວ່າລາຄາກຳໄລມັນຈະບໍ່ໄດ້ຫຼາຍເທົ່າເຮົາຊື້ເປັນແຟຣນໄຊ. ຖ້າຫາກວ່າມີຄວາມສົນໃຈເນາະ ຖ້າຫາກວ່າມີໃຜສົນໃຈເນາະ ຂ້າພະເຈົ້າຢາກແນະນຳໃຫ້ເອົາເປັນແຟຣນໄຊ ໜຶ່ງມາໜຶ່ງເຮົາໄດ້ທ່ຽວຟຣີ ສອງກໍແມ່ນໄດ້ມາຮ່ວມງານລົງແພຟຣີ ແລ້ວກະຍັງມີກຳໄລຫຼາຍອີກ. ສັ່ງຊື້ຜ່ານໄລນີ້ມີໂປຣໂມຊັນໃຫ້ຂອງແຖມອີກເນາະອາຈານ. ແມ່ນ ແມ່ນບໍ່? ຖ້າຜ່ານໄລເນາະ ມັນຈະມີໂປຣໂມຊັນ. ແສດງວ່າຊື້ໄປປຶບນີ້ໄດ້ 95 ຖົງ ຫຼືວ່າ 100 ຖົງເນາະ ເອົາງ່າຍໆ ແມ່ນ ໄດ້ໄປທ່ຽວພ້ອມ ຍັງພ້ອມເລີຍ ທ່ຽວພ້ອມ. ຖ້າຫາກວ່າມີໃຜສົນໃຈເນາະ ຂ້າພະເຈົ້າຢາກຂໍຝາກເບິ່ງ ຂໍຝາກທຸກທ່ານເນາະ ຖ້າຫາກວ່າມີຄວາມສົນໃຈເນາະ ກໍຢາກໃຫ້ຊື້ໜຶ່ງເປັນແຟຣນໄຊ. ຖ້າວ່າເຮົາບໍ່ມີເງິນຫຼາຍ ກໍລອງເອົາໄປຊີມເບິ່ງ ລອງເອົາໄປກິນເບິ່ງ ເພື່ອສຸຂະພາບເນາະ ກໍ 10 ແຖມ 2 ກໍລາຄາ 2,200 ເນາະ. ຖ້າຫາກຢາກເອົາໄປຂາຍ ຢາກລອງເອົາໄປຂາຍເບິ່ງ ກໍເອົາເປັນແຟຣນໄຊເລີຍ ເພາະວ່າລາຄາມັນຈະຖືກກວ່າ ແລ້ວກະໄດ້ກຳໄລຫຼາຍກວ່າ. ແລ້ວກະໜຶ່ງໄດ້ທ່ຽວຟຣີ ໄດ້ໄປຮ່ວມງານຟຣີ ມີແຕ່ຂອງຟຣີເນາະ. ຖາມວ່າຄຸ້ມບໍ່? ຄຸ້ມສຸດໆເລີຍ. ຖ້າແນະນຳຈິງໆ ກໍຄືຢາກໃຫ້ເອົາເປັນແຟຣນໄຊ. ແຟຣນໄຊໄດ້ຖືກກວ່າ ໄດ້ຖືກກວ່າ ກຳໄລຫຼາຍພ້ອມ ມັນຄຸ້ມ ໄດ້ກຳໄລຫຼາຍ. ເອົາ ຂາຍໜຶ່ງແຟຣນໄຊນີ້ 90 ກວ່າຖົງນີ້ໄດ້ກຳໄລເທົ່າໃດ? ໄດ້ 5 ລ້ານກວ່າ. 5 ລ້ານກວ່າ. ແມ່ນ. ອໍ ກຳໄລຢູ່ 5 ລ້ານ 5 ລ້ານກວ່າ ຕໍ່ແຟຣນໄຊໜຶ່ງເນາະ ຕໍ່ແຟຣນໄຊໜຶ່ງ. ໂອ້ ຖືວ່າໄປຂາຍອາທິດໜຶ່ງກໍໄດ້ 5 ລ້ານແລ້ວ ວ່າງ່າຍຊະ. ແມ່ນ ຂາຍເບິດເນາະ. ເພາະວ່າຄືທີມງານຂອງເຮົາເນາະ ບາງຄົນກໍຊື້ໄປໜຶ່ງແຟຣນໄຊກໍຂາຍສອງມື້ສາມມື້ກໍເບິດ. ເພາະວ່າກາເຟຂອງເຮົາມັນຕອບໂຈດ ແລ້ວມັນຂາຍດີແຮງ. ລັກສະນະບາງຄົນກໍມີລູກຄ້າເກົ່າກິນຖືກແລ້ວກໍເອົາອີກ ແມ່ນ ແມ່ນບໍ່? ບາງຄົນມີລູກຄ້າເກົ່າ ແຕ່ວ່າໄປກິນແລ້ວຫັ້ນ ກະມີຄົນກັບມາຊື້ໃໝ່ຈັ່ງຊີ້ນະ. ເຮົາເອົາໄປນີ້ ຄືຂ້າພະເຈົ້າໄປຂາຍຢູ່ໜອງຂາວຄືກັນເນາະ ແຕ່ວ່າຄົນທີ່ເຄີຍເອົາໄປກິນແລ້ວ ຕອນແລກກະລອງໆກ່ອນ ສອງສາມຖົງ ຫຼັງຈາກນັ້ນມາກະດີຂຶ້ນວ່າຊັ້ນຊະ ເພາະວ່າເພິ່ນເປັນພະຍາດເດ້. ກ່ຽວກັບພວກກະເພາະ ແລ້ວກະກິນເຫຼົ້າເມົາຫັ້ນນະ. ແລ້ວບັດນີ້ໄປກິນຕໍ່ບໍ່ໄດ້ ກໍເລີຍໃຫ້ລອງໂຕນີ້. ຫຼັງຈາກລອງໄປແລ້ວເນາະ ເພິ່ນກໍວ່າດີຂຶ້ນ. ຫຼັງຈາກນັ້ນກໍມາສັ່ງອີກ 10 ຖົງ ແລ້ວກໍມາສັ່ງອີກ 20 ຖົງ ແບບຂາຍແບບງ່າຍໆໂດຍວ່າຊັ້ນຊະ ຄືກາເຟຂອງເຮົາມັນຕອບໂຈດ ສິນຄ້າມັນຕອບໂຈດຢູ່ແລ້ວ ເອົາໄປຂາຍມັນຈະຂາຍດີທີ່ສຸດແຫຼະ ຂາຍງ່າຍທີ່ສຸດ. ຕົ້ນທຶນກໍບໍ່ແພງເນາະ ຕົ້ນທຶນກໍບໍ່ແພງ ຂາຍໄດ້ກຳໄລ ເອົາງ່າຍຊະ ແລະທີ່ສຳຄັນໄດ້ທ່ຽວພ້ອມ ໄດ້ທ່ຽວພ້ອມ. ໄດ້ທ່ຽວ ທ່ຽວໃສຈ້ະ? ຕອນນີ້ຈະມີໂປຣໂມຊັນໄປທ່ຽວອີສານໃຕ້. ອີສານໃຕ້. ແມ່ນ. ອໍ ແຕ່ຈັງຫວັດອຸບົນນີ້ເນາະ. ຈັງຫວັດອຸບົນ. ໂອ້ ໄປທ່ອງທ່ຽວ. ແລ້ວໃນບໍລິສັດເຮົາມີສິນຄ້າຫຼາຍໂຕບໍ່? ນອກຈາກໂຕນີ້ແລ້ວມີປຸ໋ຍ ມີຫຍັງແດ່? ແມ່ນ ມີຫຍັງແດ່? ຄື ໂອ້ ໂຕນີ້ເນາະ ນອກຈາກກາເຟເນາະ ມີພະຍາອິນຊີເນາະ. ອໍ ອັນນີ້ຄືພະຍາອິນຊີບຳລຸງກຳລັງ ສະເພາະທ່ານຊາຍ ຫຼືວ່າພວກທີ່ວ່າປວດເມື່ອຍໃນຮ່າງກາຍເນາະ ຂ້າພະເຈົ້າຢາກແນະນຳວ່າໃຫ້ລອງເອົາໄປກິນເບິ່ງ ເພາະວ່າສິນຄ້າຂອງເຮົາມັນຕອບໂຈດ ຈາກຄົນທີ່ວ່າມາເຮັດວຽກມາເມື່ອຍແລ້ວລະ ເພຍເມື່ອຍໃນຮ່າງກາຍເນາະ ລອງໄປກິນເບິ່ງເດີ ເພາະວ່າໂຕນີ້ຫັ້ນມັນຈະບຳລຸງຮ່າງກາຍທ່ານຊາຍເນາະ ຫຼືວ່າທ່ານຍິງທີ່ແບບວ່າເມື່ອຍ ປວດມື ປວດຄໍນີ້ ມັນຈະຫາຍດີ. ສິນຄ້າມັນຈະຕອບໂຈດດີທີ່ສຸດແຫຼະ. ອັນນີ້ຄືຄົນນິຍົມ. ເຈັບຫຼັງປວດແອວກິນໄດ້ແມ່ນບໍ່? ເຈັບຫຼັງປວດແອວ ປວດຫົວເຂົ່າ ຫຼືວ່າປວດເມື່ອຍໃນຮ່າງກາຍ ໄປກິນລົງໄປແລ້ວມັນສາມາດແບບເບົາໂຕໂລດ. ເອົາ ສຳລັບທ່ານໃດທີ່ສົນໃຈສິນຄ້າເນາະ ເຊິ່ງອາຈານເພິ່ນແນະນຳເນາະ ກໍສາມາດສັ່ງຊື້ສັ່ງຈອງໄດ້ເລີຍ ວ່າຊິເປັນກາເຟບໍ່ ຫຼືວ່າເປັນປຸ໋ຍບໍ່ ຫຼືວ່າເປັນຢາບັນເທົາອາການປວດເມື່ອຍ ພະຍາອິນຊີຕ່າງໆນີ້ ກໍສາມາດສັ່ງຈອງຜ່ານໄລຟ໌ສົດໄດ້ເລີຍເນາະ. ເຮົາຈະມີຂອງແຈກຂອງແຖມ. ເອົາມາຊ່ວງສຸດທ້າຍຂອງລາຍການເນາະ ເພາະວ່າຫຼາຍຄົນທີ່ເຫັນເນາະ ເຂົາບອກວ່າ P125 P125 ມັນຄືຫຍັງ P125? P125 ຄືມັນຄືກຸ່ມສະມາຄົມຂອງເຮົາເນາະ ຄືວ່າກຸ່ມສະມາຄົມຂອງເຮົານະວ່າ ຖ້າຫາກວ່າມີຄົນສົນໃຈເນາະ ຢາກເຂົ້າມາຮ່ວມບໍລິສັດຂອງເຮົາເນາະ ເພາະວ່າເປັນນະໂຍບາຍຂອງບໍລິສັດເຮົາ ໜຶ່ງກະມີ P125 ທີ່ທາງບໍລິສັດຂອງເຮົາຕັ້ງຂຶ້ນມາເນາະ ກະໝາຍເຖິງວ່າ ຖ້າຫາກວ່າລູກຄ້າໃດທີ່ແບບວ່າເຂົ້າມາຮ່ວມໃນ ເປັນສະມາຊິກຂອງບໍລິສັດເຮົາເນາະ ໜຶ່ງກະທາງເຮົາຈະມີສະມາຄົມໃຫ້ ສະມາຄົມຄອບຄົວວ່າຊັ້ນຊະ ໜຶ່ງຄືການເສຍຊີວິດ ແລ້ວກະຄອດລູກ ຫຼືວ່າແຕ່ງງານເນາະ ໃນສຳມະໂນດຽວກັນວ່າຊັ້ນຊະ. ຄອດລູກກໍໄດ້. ແມ່ນ ຄອດລູກກໍໄດ້ ແຕ່ງງານກໍໄດ້ ໃນສຳມະໂນດຽວກັນ ທາງບໍລິສັດເຮົາຈະຊ່ວຍເຫຼືອ. ຄອດລູກນີ້ປີໜຶ່ງຈັກເທື່ອ? ຄອດລູກໄດ້ປີລະເທື່ອ. ປີລະເທື່ອເນາະ. ແຕ່ງງານເດ້ບັດນີ້? ແຕ່ງງານກໍປີລະເທື່ອ. ອໍ ແຕ່ວ່າໃນສຳມະໂນດຽວກັນ ແຕ່ວ່າຖ້າຫາກວ່າເນາະ ທ່ານໃດທີ່ວ່າແບບເອື້ອຍຄອດ ແຕ່ວ່າໃຫ້ຕ່າງເດືອນວ່າຊັ້ນຊະ ສະເພາະວ່າເດືອນນີ້ເອື້ອຍຄອດ ແຕ່ວ່າຈະໄດ້ໄປຫັ້ນນະ ແຕ່ວ່າໃນເດືອນດຽວກັນຈະບໍ່ໄດ້. ເອົາ ບັດນີ້ໃນກໍລະນີວ່າເສຍຊີວິດບັດນີ້? ເສຍຊີວິດກໍຄືກັນ. ຄືວ່າຕາຍປຶບ ຕາຍໄດ້ ທາງບໍລິສັດເຮົາກໍຈະ ສົມມຸດວ່າຕາຍຄືນໄດ້ບໍ່ອາຈານເນາະ? ຕາຍຄືນກໍບໍ່ໄດ້. ບໍ່ ຄືກໍລະນີວ່າການຕາຍການເສຍ ຕາຍຄືນຂຶ້ນມາ ກໍແມ່ນບໍ່ໄດ້ເນາະ. ບໍ່ໄດ້ເລີຍເນາະ. ໂອເຄ ຫຍອກລໍ້ກັນໄປເນາະ ກ່ຽວກັບ P125 ເນາະ. ແມ່ນ. ມັນມີແຜນທຸລະກິດໜຶ່ງ ຖາມທາງອາຈານຄຳພູມີເນາະ ແບບວ່າເພິ່ນຈັດຕັ້ງອົງກອນຂອງອັນ P125 ເນາະ ເຮົາມີແຜນພັດທະນາອົງກອນເຮົາແບບໃດຈາກນີ້ໄປ? ຕາມທີ່ຂ້າພະເຈົ້າຮູ້ເນາະ ທີ່ວ່າໃນຊ່ວງນີ້ເນາະ ທາງບໍລິສັດເຮົາກະມີແຜນວ່າຊິສ້າງກຸ່ມ P125 ໃນແຕ່ລະກຸ່ມ ເພິ່ນກະໃຫ້ເປັນກຸ່ມຍ່ອຍໃນຫົກຄົນ ຫຼື ຫ້າຄົນເນາະ. ບັດນີ້ເພິ່ນໃຫ້ສ້າງແບບນີ້ກະໝາຍຄວາມວ່າໃຫ້ແຕ່ລະທີມງານເຮົາ ຜູ້ທີ່ເປັນສະມາຊິກຢູ່ໃນບໍລິສັດນີ້ ເພື່ອຈະໃຫ້ຕົວເອງໃຫຍ່ວ່າຈັ່ງຊັ້ນຊະ ເພິ່ນຈຶ່ງໄດ້ວາງແຜນຕົວນີ້ອອກມາ ໃຫ້ແຕ່ລະຄົນໃຫຍ່ວ່າຈັ່ງຊັ້ນຊະ ໃຫຍ່ຕ້ອງສ້າງທີມ ແຍກຕົນເອງອອກໄປ ເພື່ອສ້າງຕົນເອງ ແລ້ວກະໃຫ້ແຕ່ລະທ່ານທີ່ວ່າຢູ່ໃນທີມງານຫັ້ນແຍກ ເພື່ອຈະໄດ້ສ້າງຕົນເອງຕໍ່ໄປເນາະ. ອັນນີ້ແມ່ນແຜນຂອງບໍລິສັດເນາະ. ອັນນີ້ແມ່ນໃນກຸ່ມ P125 ທີ່ວ່າໃນຊ່ວງນີ້ເພິ່ນກຳລັງເລີ່ມຕົ້ນເນາະ. ກໍຄືທາງອາຈານກໍມີແຜນທີ່ຈະສ້າງອົງກອນຂອງເຈົ້າຂອງເນາະ ໃຫ້ຂຶ້ນມາເປັນຄະນະໃນຮູບແບບຂອງເພັດປະຕູໄຊ. ແມ່ນ. ອໍ ອັນນີ້ເປັນແຜນທີ່ປັດຈຸບັນນີ້ໄດ້ໄປວັດເສື້ອສູດຫຍັງຮຽບຮ້ອຍເບິດແລ້ວບໍ່? ໃນຊ່ວງນີ້ຂ້າພະເຈົ້ານີ້ກະທີມງານທີ່ວ່າຜູ້ຊິຂຶ້ນມາເຮັດຕົວຈິງນີ້ຍັງບໍ່ທັນຮ້ອຍເນາະ ຍັງເກັບກັນບໍ່ທັນຄົບວ່າຈັ່ງຊັ້ນຊະ. ໃນທີມງານທີ່ວ່າຫ້າຄົນ ທີ່ແຍກເປັນກຸ່ມຂອງຫ້າຄົນນີ້ເນາະ ໃນທີມເພັດປະຕູໄຊນີ້ມີແຕ່ຂ້າພະເຈົ້າຜູ້ດຽວເນາະ ທີ່ວ່າໄດ້ຕັດສູດ ນອກນັ້ນນີ້ກະຍັງຊິເລີ່ມເນາະ ກຳລັງຊິປັບປຸງເອົາຄົນເຂົ້າມາ ຊິສ້າງຄົນຫັ້ນໃຫ້ເປັນຜູ້ນຳໃນທີມ P125 ນີ້ເນາະ ກຳລັງກຽມຢູ່ຊ່ວງນີ້. ແຕ່ວ່າຊ່ວງນີ້ເອົາເຈົ້າຂອງເປັນຫຼັກກ່ອນເນາະ ເອົາເຈົ້າຂອງເປັນຫຼັກກ່ອນ ເພາະ ທີມງານບາງທີມກໍຍັງແຕກສະຫຼຸບພູພາຍຢູ່ ໄປໝ່ອງແມ່ນໝ່ອງນີ້ຢູ່ ຍັງບໍ່ທັນພ້ອມ ຍັງບໍ່ທັນພ້ອມ ບໍ່ທັນພ້ອມເນາະ. ແມ່ນ ເອົາ ທາງທີມງານເພັດແກ້ວປະເສີດເດ້ບັດນີ້ ຕອນນີ້ເນາະ ທີມງານເພັດແກ້ວປະເສີດຕອນນີ້ນີ້ຄົບແລ້ວ ອໍ ຫ້າຄົນ ຄົບກັບຂ້າພະເຈົ້າເອງ ໄປຕັດເສື້ອເບິດຫ້າແລ້ວ. ອໍ ຕັດສູດເບິດຫ້າແລ້ວ ເບິດຫ້າແລ້ວ ອໍ ຄົບກັບຂ້າພະເຈົ້າ. ຖືວ່າໄດ້ທີມແລ້ວ ໄດ້ທີມແລ້ວ ແຕ່ຊິພາທີມເຂົ້າມາເຮັດ P125 ໃຫ້ໄດ້. ໂອ້ ທຸກໆວັນຫຍັງທີມ ທຸກໆວັນທິດຂອງຂ້າພະເຈົ້າ. ອໍ ທຸກໆວັນອາທິດເລີຍ. ແມ່ນ. ສະແດງວ່າມີການປະຊຸມຢູ່ບໍລິສັດເລີຍ. ບໍລິສັດເລີຍ. ອໍ ທຸກວັນອາທິດ. ທຸກວັນອາທິດ. ອໍ ສະເພາະກຸ່ມເລີຍເນາະ. ອໍ ຖືວ່າເປັນແຜນ ເອົາຕາມນະໂຍບາຍຂອງບໍລິສັດໃນການເຮັດ ສົມມຸດຄະນະ P125 ຕາມຄວາມຄິດເຫັນຂອງແຕ່ລະທ່ານນີ້ ມີຄວາມຄິດເຫັນແບບໃດ? ຕາມບໍລິສັດເວົ້າໃຫ້ສ້າງທີມໃຫ້ໄດ້ ແລ້ວກໍພາທີມງານມາ ແລ້ວກໍຕໍ່ໄປ ແລ້ວກໍໃຫ້ເຂົາຂະຫຍາຍອອກໄປເປັນຂອງເຂົາເອງ. ກ່ອນອື່ນກໍຂ້າພະເຈົ້າຊິດຶງເຂົາມາກ່ອນ ຖ້າວ່າຜູ້ໃດໄດ້ທີມແລ້ວ ຫ້າຄົນ ຫົກຄົນແລ້ວ ກໍຊິໃຫ້ເຂົາແຍກໄປ ຕັດເສື້ອທີມຂອງເຂົາເອງ ຄວາມຄິດຂອງຂ້າພະເຈົ້າ. ເພາະວ່າເນາະ ຄືໃນການແຕກກຸ່ມມາຈັ່ງຊີ້ເນາະ ອາດຈະຮູ້ຈັກວ່າດີບໍ່? ເອົາ ຖາມເຖິງອາຈານເພັດແກ້ວຕາ. ຖ້າຂ້າພະເຈົ້າ ຂ້າພະເຈົ້າວ່າດີ ເພາະວ່າຖ້າເຮົາບໍ່ແຕກກຸ່ມ ທີມຂອງເຮົາກໍບໍ່ເຕີບໂຕ. ໂອ້ ມີບາງຄົນເນາະ ໂອ້ ມັນແຕກກຸ່ມໄປ ມັນຄົນໜ້ອຍ ມັນບໍ່ຄັກຈັ່ງຊີ້. ເອົາ ມີຄວາມຄິດເຫັນຈັ່ງໃດ? ຄົນໜ້ອຍ ແຕ່ຖ້າມີຄວາມສາມາດ ເຮົາກໍສາມາດໃຫຍ່ໄດ້. ແຕ່ວ່າຖ້າຄົນໜ້ອຍ ຖ້າບໍ່ມີຄວາມສາມາດ ກໍບໍ່ສາມາດໂຕໄດ້. ແສດງວ່າຖ້າບໍລິສັດຈັດ ຄົນຫຼາຍກໍຈິງ ແຕ່ບໍ່ມີຄົນເຮົາ ເອົາງ່າຍຊະເນາະ. ແມ່ນ ບໍ່ມີລູກຄ້າເຮົາ ບໍ່ມີທີມງານເຮົາ ກໍບໍ່ເກີດຄືເກົ່າ. ບໍ່ເກີດຄືເກົ່າ. ແຕ່ສຳລັບຖ້າຂ້າພະເຈົ້າເນາະ ຄວາມຄິດຂອງຂ້າພະເຈົ້າເນາະ ໜຶ່ງກໍຄືຢາກສ້າງທີມຂອງຕົວເອງຂຶ້ນມາ ກຸ່ມ P125 ເນາະ ເພາະວ່າຖ້າເຮົາໄດ້ສ້າງຂຶ້ນມາແລ້ວ ເຮົາກໍຈະເຕີບໂຕໄດ້ໄວ. ແຕ່ຖ້າເຮົາສ້າງຂຶ້ນມາບໍ່ທັນໄດ້ ກໍເຕີບໂຕບໍ່ທັນໄດ້. ແສດງວ່າ ກໍຊິຈັ່ງຊີ້ແຫຼະ. ປັດຈຸບັນອາຈານກໍຈັດຕັ້ງທີມເຈົ້າຂອງແລ້ວບໍ່? ອັນນີ້ຄືຕອນນີ້ຍັງຢູ່ນຳທີມເພັດສັບປະເລີ. ອໍ ກຸ່ມ P125 ເນາະ ແຕ່ວ່າກໍຄິດວ່າຢາກຮຽນຮູ້ນຳເພິ່ນໄປໃຫ້ເກັ່ງກວ່ານີ້ວ່າຊັ້ນຊະ. ຫຼັງຈາກນັ້ນຂ້າພະເຈົ້າຄິດວ່າຢາກຈະສ້າງຂຶ້ນມາເອງ ຕັ້ງຂຶ້ນມາເອງ ເພື່ອຫຍັງ? ເພື່ອຢາກໃຫ້ທີມຂອງຕົວເອງເຕີບໂຕ ແລ້ວກະຫຼັງຈາກນັ້ນກະຄວາມຄິດຂອງຂ້າພະເຈົ້າກໍຄືຢາກຂະຫຍາຍອອກເປັນ ໃຫ້ມັນໄດ້ກຸ່ມ ແຕ່ລະກຸ່ມ ແຕ່ລະກຸ່ມ ທາງຝັ່ງຊ້າຍຝັ່ງຂວາຂອງຂ້າພະເຈົ້າເນາະ ກໍຄິດແບບນັ້ນເນາະ. ຖ້າຫຼັງຈາກວ່າ ຖ້າເຮົາບໍ່ໃຫ້ທີມຂອງເຮົາຂະຫຍັບອອກ ຫຼືວ່າແຍກອອກ ເຮົາກໍຈະບໍ່ເຕີບໂຕຢູ່ຄືເກົ່າ. ເພາະວ່າເຮົາບໍ່ມີຝັ່ງຊ້າຍຝັ່ງຂວາຊິມາເຮັດໃຫ້ເຮົາເຕີບໂຕໄດ້. ບໍ່ມີທີມງານ ບໍ່ມີທີມງານວ່າຊັ້ນຊະ. ອໍ ຕອນນີ້ຂ້າພະເຈົ້າຢາກໄດ້ຄົນທີ່ວ່າຮ້ອຍກັບຂ້າພະເຈົ້າ ແລ້ວກະຢາກໃຫ້ລຸຍ ຢາກໃຫ້ເຮັດຮ່ວມກັນກ່ອນ. ຫຼັງຈາກນັ້ນຂ້າພະເຈົ້າຊິເຮັດໃຫ້ເຂົາເຕີບໂຕດ້ວຍຕົວຂອງຂ້າພະເຈົ້າເອງ ຄວາມຄິດເນາະ. ໂອ້ ລັກສະນະແບບວ່າຊ່ວງນີ້ທຸ່ມເທເລີຍ. ແມ່ນ. ນະໂຍບາຍໃນການຊ່ວຍເຫຼືອເຕັມທີ່. ຢາກວ່າຈັ່ງຊັ້ນແຫຼະ. ແຕ່ວ່າຊ່ວງທ້າຍເນາະ ອາຈານໃຫ້ແນວທາງຊະ ສົມມຸດວ່າມີຢູ່ສີ່ຫ້າຄົນນັ່ງເບິ່ງ ໂອ້ ອາຈານນີ້ຄັກເວີຍ ອາຈານມີແນວທາງ ນົກເຜົ່າໃຫ້ຈິງຈັງ ມີແນວທາງແບບໃດສ່ວນຕົວ ເອົາ ໃຫ້ແຕ່ສາມທ່ານໄດ້ເວົ້າເລື່ອງແນວທາງຂອງຕົວເອງ ສະເພາະທີ່ ແນວທາງຂອງຂ້າພະເຈົ້າເນາະ ຕອນນີ້ຢາກມີຄົນທີ່ວ່າເຂົ້າມາເຮັດຮ່ວມ ແລ້ວກະມີຄົນຮ້ອຍກັບຂ້າພະເຈົ້າເນາະ ແລ້ວກະຢາກພາລົງເຮັດວຽກໂຕຈິງວ່າຊັ້ນຊະ. ຫຼັງຈາກນັ້ນຈັ່ງໃຫ້ມີລາຍໄດ້ກ່ອນ ແລ້ວຈັ່ງຄ່ອຍເຂົ້າມາສຶກສາໃນບໍລິສັດ. ຖ້າເຮົາບໍ່ມີລາຍໄດ້ ແລ້ວກະເຮົາກໍບໍ່ຢາກໃຫ້ເຂົ້າມາດອກໃນບໍລິສັດ ເພາະວ່າມັນມີການສິ້ນເປືອງເດ້. ແຕ່ຖ້າຫາກມີລາຍໄດ້ແລ້ວ ດຽວເຂົາຈະເຂົ້າມາເອງໃນບໍລິສັດເນາະ. ເຂົາກໍຢາກໃຫຍ່ ຢາກເຕີບໂຕເປັນຂອງເຂົາຄືກັນເນາະ. ກໍຄືຂ ກໍຢາກຝາກໄວ້ເນາະວ່າ ຖ້າຫາກວ່າໃຜຢາກເຕີບໂຕ ຢາກໃຫຍ່ ຫຼືວ່າຢາກເຮັດຄືຂ້າພະເຈົ້າເນາະ ກະຢາກໃຫ້ຂໍແບບໃຫ້ຕິດຕໍ່ມາຫາຂ້າພະເຈົ້າ ແລ້ວຂ້າພະເຈົ້າຈະໃຫ້ຄຳປຶກສາ ແລ້ວກະຊິນຳພາເຮັດວຽກ. ຫຼັງຈາກມີລາຍໄດ້ແລ້ວເນາະ ຂ້າພະເຈົ້າຢາກແນະນຳໃຫ້ເຂົ້າມາຮ່ວມທາງບໍລິສັດ ເພາະວ່າທາງບໍລິສັດເຮົາຖືກຕ້ອງຕາມກົດໝາຍເນາະ ແບບບໍ່ເຄີຍແບບຊິຜິດກົດໝາຍວ່າຊັ້ນຊະ. ເພາະວ່າທາງບໍລິສັດເຮົາກະເຮັດກັບພັກກັບລັດວ່າຊັ້ນຊະ. ຖ້າໃຜມີຄວາມສົນໃຈເນາະ ຢາກເຂົ້າມາກະຢາກແນະນຳໃຫ້ຕິດຕໍ່ມາຫາຂ້າພະເຈົ້າເນາະ ເພາະວ່າຂ້າພະເຈົ້າຈະນຳພາເຮັດເອງ 100% ລົງພື້ນທີ່ ພານຳເຮັດທຸກຢ່າງໝົດເນາະ. ແມ່ນ ນຳພາເຮັດທຸກຢ່າງ. ຖ້າຫາກວ່າບໍ່ມີທຶນເນາະ ບໍ່ມີທຶນກໍເຂົ້າມາຫາຂ້າພະເຈົ້າໄດ້ ແລ້ວກໍຂໍແຕ່ວ່ານັດຄົນໃຫ້ ແລ້ວຂ້າພະເຈົ້າຈະລົງໄປຫາຢູ່ບ້ານ. ຖ້າຫາກວ່າມີການເກີດຊື້ກັນຂາຍເນາະ ຢາກໄດ້ເງິນ ຂ້າພະເຈົ້າຈະເອົາເງິນໃຫ້ ແບ່ງກຳໄລໃຫ້ເລີຍ. ແຕ່ວ່າຖ້າຫາກວ່າຢາກໄປທ່ຽວ ກໍໄປຫາຮ່ວມກັນ ແລ້ວກໍເອົາໂບໄປທ່ຽວນຳກັນ. ມັນຈະເປັນແບບນັ້ນ. ນີ້ເປັນແນວທາງຂອງເພັດກ້າວໄກເນາະ. ແມ່ນ ອັນນີ້ຄືແນວທາງຂອງຂ້າພະເຈົ້າທີ່ຢາກໃຫ້ເຕີບໂຕວ່າຊັ້ນຊະ. ຖ້າຫາກວ່າບໍ່ເຮັດຈັ່ງຊັ້ນ ມັນກໍຈະບໍ່ເຕີບໂຕຈັກເທື່ອ ເພາະວ່າຄົນເຮົາທຸກຄົນເຂົ້າມາເນາະ ກໍຢາກມີລາຍໄດ້ວ່າຊັ້ນຊະ. ຖ້າບໍ່ມີລາຍໄດ້ ເຂົາກໍຢາກໄປແລ້ວ ບໍ່ມີໃຜຢາກຢູ່ເດ້. ບໍ່ວ່າແຕ່ຂ້າພະເຈົ້າເອງ ຕອນແລກອະ ຂ້າພະເຈົ້າກໍບໍ່ຄິດວ່າຊິມີລາຍໄດ້ປານນີ້ດອກ. ແຕ່ຫຼັງຈາກໄດ້ ກຽມຊິໄປກັນບໍ່? ໂອ້ຍ ຄັນວ່າບໍ່ມີລາຍໄດ້ກໍແມ່ນໄປໄດ໋. ແຕ່ວ່າໃນທຸກຄັ້ງເນາະ ທີ່ມີໂບນັດອອກ ຂ້າພະເຈົ້າກໍໄດ້ທຸກງວດ ແລ້ວກໍພໍໄດ້ທ່ຽວໄປທ່ຽວມາຫັ້ນນະ ແລ້ວກໍຍັງມີພໍໄດ້ໃຊ້ໄດ້ຈ່າຍວ່າຊັ້ນຊະ. ອັນນີ້ຢາກແນະນຳຄົນທີ່ວ່າຢາກເຮັດ ແລ້ວກໍຕັ້ງໃຈຊິເຮັດເນາະ ກໍຢາກຝາກໄວ້ວ່າ ຖ້າຫາກວ່າຢາກເຮັດ ກໍຕິດຕໍ່ມາຫາຂ້າພະເຈົ້າໄດ້ເນາະ. ເບີຂອງຂ້າພະເຈົ້າກໍ 98392845 ເນາະ. ຖ້າວ່າໃຜມີຄວາມສົນໃຈກໍຢາກໃຫ້ເຂົ້າມາ ຕິດຕໍ່ເຂົ້າມາຫາຂ້າພະເຈົ້າເນາະ ກໍຊິຝາກໄວ້ສ່ຳນີ້ລະ. ໂອເຄ ເອົາ ສຳລັບເພັດກ້າວໄກເນາະ ເອົາ ເບິ່ງທີມເພັດແກ້ວປະເສີດ ມີແນວທາງແນວໃດ ນະໂຍບາຍວຽກງານເຈົ້າຂອງ ເພັດແກ້ວປະເສີດມີແນວທາງວ່າ ກ່ອນອື່ນເອົາຄົນມາບໍລິສັດແລ້ວ ຖ້າວ່າໃຜສົນໃຈຢາກເຮັດນຳບໍລິສັດ ຢາກມີລາຍໄດ້ ແລ້ວກໍຂໍໃຫ້ຕິດຕໍ່ມາຫາ ຂ້າພະເຈົ້າຊິພາເຂົ້າມາບໍລິສັດ ແນະນຳວ່າເພິ່ນຊິມີແນວໃດ ມີແນວທາງຈັ່ງໃດ ມາຟັງນຳກັນ. ລັກສະນະແບບວ່າພາມາບໍລິສັດນີ້ ອາຈານໄປຮັບເອົາຢູ່ເຮືອນບໍ່ ຫຼືວ່າ ໄປຮັບເອົາຢູ່ເຮືອນ. ໂອ້ ລົດຂ້າພະເຈົ້າເອງ ຮັບຢູ່ເຮືອນ ແລ້ວກໍມາຫາບໍລິສັດເລີຍ. ໄປສົ່ງນຳບໍ່? ໄປສົ່ງ ໄປຮັບແລ້ວໄປສົ່ງອີກ. ໂອ້ ໄປສົ່ງໄປຮັບ ໃຫ້ເຂົາມີລາຍໄດ້ກ່ອນ. ບັດຕໍ່ໄປຖ້າເຂົາມີລາຍໄດ້ແລ້ວ ເຮົາຈັ່ງວ່າເລື່ອງນ້ຳມັນລົດ ສິ້ນເປືອງ ເຮົາຈັ່ງວ່າກັນ. ຕອນນີ້ເຂົາບໍ່ທັນມີລາຍໄດ້ ຕ້ອງເອົາເຂົາມາກ່ອນ ໃຫ້ເຂົາເຕີບໃຫຍ່ຂຶ້ນກ່ອນ. ໃນຊ່ວງເຈົ້າກຳລັງເລີ່ມຕົ້ນນີ້ ເຈົ້າບໍ່ຕ້ອງເສຍຫຍັງ ເອົາງ່າຍ ບໍ່ຕ້ອງເສຍນ້ຳມັນລົດເນາະ. ບໍ່ຕ້ອງອອກໃສກໍໄດ້ ເພິ່ນຊິຈ່າຍເອງ. ຜູ້ໃດຢາກໄປທ່ຽວໄປຫຍັງ ບໍ່ມີເງິນ ຢາກໄປທ່ຽວກໍໃຫ້ໄປລົງພື້ນທີ່ ແລ້ວກໍໄປຈົດເອົາທຸກບ້ານ ຜູ້ມີສະມາຊິກໄປຈົດເອົາ ໃຜຊິເອົາປຸຍເອົາຫຍັງ. ຖ້າຈົບ 2 ຕັນກໍໄດ້ໄປທ່ຽວພັດທະຍາຟຣີ. ຖ້າວ່າ 6 ຕັນກໍໄດ້ໄປຊຽງໃໝ່ ໂດຍບໍ່ໄດ້ອອກທຶນ. ຂ້າພະເຈົ້າເຮັດໃຫ້ ບໍ່ຕ້ອງອອກທຶນຫຍັງຄືກັນເນາະ. ບໍ່ໄດ້ອອກທຶນໝົດ ມີແຕ່ວ່າຫາປຸຍ ຫາອັນນີ້ມາເນາະ ຫາ ປຸຍມາ ຫາຈົດເອົາມາ ຍອດຂາຍມາ ຍອດຂາຍມາ ສົ່ງໃຫ້ເລີຍ ຂ້າພະເຈົ້າໄປສົນເອງ ລົດຂ້າພະເຈົ້າເອງ. ຄືຜ່ານມານີ້ຊິໄປນີ້ ເດືອນ 11 ນີ້ໄປພັດທະຍານີ້ກໍໄດ້ 11 ທີ່ນັ່ງ. ໂອ້ ກໍຂ້າພະເຈົ້າເຮັດໃຫ້. ແສດງວ່າ 11 ທີ່ນັ່ງນີ້ແມ່ນທາງເພັດແກ້ວປະເສີດນີ້ຈັດການໃຫ້ເລີຍ ຈັດການໃຫ້ເລີຍ. ໂອ້ ແຕ່ວ່າເຂົາເປັນ ບໍ່ມີທຶນ ແຕ່ວ່າເຂົາເປັນໄປຈົດເລື່ອງປຸຍ ວ່າຜູ້ນັ້ນຊິເອົາ ຜູ້ນີ້ຊິເອົາ ຈົບມາແລ້ວກໍໄດ້ 2 ຕັນກໍທີ່ນັ່ງໜຶ່ງ. ສຳລັບຄົນສົນໃຈຢາກເຂົ້າຮ່ວມທີມເພັດແກ້ວປະເສີດນີ້ ມີເບີໂທຕິດຕໍ່ບໍ່? ຄັນຜູ້ໃດສົນໃຈຢາກຮ່ວມນຳແກ້ວປະເສີດ ກໍມີເບີຕິດຕໍ່ 95680 666 ຫົກສາມໂຕ. ເນາະ ອັນນີ້ແມ່ນ ຂ້າພະເຈົ້າກໍຊິມີເທົ່ານັ້ນແຫຼະ. ເອົາ ສຳລັບເພັດປະຕູໄຊ ມີແນວທາງ ມີແຜນຂັບເຄື່ອນງານແບບໃດຕໍ່ໄປນະທີມງານ? ສຳລັບຂ້າພະເຈົ້ານີ້ກະຄິດວ່າແຜນງານ ຫຼືວ່າແຜນຂອງບໍລິສັດນີ້ ທີ່ເພິ່ນໄດ້ແຕ່ງຕັ້ງບໍ່ ຫຼືວ່າເພິ່ນແນະນຳໃຫ້ເຮົາສ້າງທີມງານຂຶ້ນມາ ຄືວ່າ ທີມງານອັນ P125 ແຕ່ລະທີມກະກຽມຊິສ້າງໂຕນີ້ຂຶ້ນມາ ໃຫ້ມີຄົນເຂົ້າມາ ແລ້ວກະຊິສ້າງໃຫ້ເປັນທີມຂອງແຕ່ລະທີມລະເນາະ. ຂ້າພະເຈົ້າວ່າອັນນີ້ແມ່ນແຜນການຂອງບໍລິສັດທີ່ວ່າຂ້າພະເຈົ້ານີ້ຄິດວ່າເປັນແຜນທີ່ດີທີ່ສຸດເນາະ ຊິເຮັດໃຫ້ແຕ່ລະທີມນີ້ເຕີບໃຫຍ່ຂະຫຍາຍຕົວ ເຮັດໃຫ້ມີລາຍໄດ້ ແລ້ວກະໄດ້ເຫັນຊ່ອງທາງທີ່ວ່າ passive income ເນາະ ທີ່ວ່າເຮົາຊິໄດ້ສະບາຍເມືອໜ້າ ວ່າຈັ່ງຊັ້ນຊະ. ຈັ່ງຊັ້ນຈັ່ງວ່າຂ້າພະເຈົ້າຢາກຂໍແນະນຳຜູ້ທີ່ກຳລັງຊິສົນໃຈບໍ ຫຼືວ່າກຳລັງຕິດຕາມຈັ່ງຊີ້ເນາະ ຢາກໃຫ້ມາສົນໃຈ ຢາກໃຫ້ມາສຶກສາເບິ່ງວ່າ ແຜນການຂອງບໍລິສັດບໍ ຫຼືວ່າອັນແຜນງານຂອງບໍລິສັດເຮົາ ທີ່ວ່າມັນມີນະໂຍບາຍຕ່າງໆ ໃຫ້ທຸກທ່ານໄດ້ມາສຶກສາເນາະ. ບໍ່ວ່າແຕ່ວ່າແຜນເງິນ ແຜນງານ ແຜນມ່ວນ ແຜນທ່ຽວຕ່າງໆເນາະ ມັນກະເປັນຄວາມຈິງອີ່ຫຼີເນາະ ເປັນແຜນທີ່ວ່າບໍ່ໄດ້ຕົວະ ບໍ່ໄດ້ຫຼອກລວງພີ່ນ້ອງເນາະ. ໃນເມື່ອພີ່ນ້ອງໄດ້ເຂົ້າມາເບິ່ງ ກະຄິດວ່າຊິໄດ້ຮັບການຕອບໂຈດຈາກແຜນງານຕ່າງໆເນາະ. ຄືວ່າງານໄປທ່ຽວ ກະແມ່ນໄດ້ໄປທ່ຽວອີ່ຫຼີເນາະ ໃນເມື່ອທ່ານໄດ້ລົງທຶນໄປຊື້ເຄື່ອງຊື້ຂອງມາໃຊ້ຕົນເອງ ເຮົາບໍ່ໄດ້ຈົກເງິນເຮົາເອງຫັ້ນນະ ໄປໃຫ້ບໍລິສັດແບບຊື່ໆເນາະ. ເຮົາຊື້ຂອງຈາກບໍລິສັດເຮົາມາໃຊ້ ແຕ່ວ່າເຮົາມີຜົນປະໂຫຍດ ບ່ອນວ່າເພິ່ນຍັງໄດ້ແຖມໂປຕ່າງໆໃຫ້ເຮົາໄປທ່ຽວ ບາດນີ້ກະມີໄດ້ມ່ວນໄດ້ຊື່ນຕ່າງໆເນາະ ບໍ່ວ່າງານລົງເຮືອລົງແພຕ່າງໆ ຄືບັນດາທ່ານທຸກທ່ານເນາະ ເພິ່ນໄດ້ເວົ້າຂຶ້ນມາເນາະ ກະໃຫ້ເຮົາເຂົ້າໃຈຈັ່ງຊັ້ນເນາະ ມັນແມ່ນມ່ວນ ມັນມີມ່ວນ ມັນມີທ່ຽວອີ່ຫຼີ ແລ້ວກະມັນໄດ້ເງິນອີ່ຫຼີເນາະ. ຢາກໃຫ້ຜູ້ທີ່ກຳລັງຊິສົນໃຈບໍ ຫຼືວ່າສົນໃຈຫັ້ນນະ ຢາກໃຫ້ເຂົ້າມາ ອັນນີ້ມັນແມ່ນແຜນງານຂອງບໍລິສັດເຮົາ ແມ່ນແຜນທີ່ດີອີ່ຫຼີເນາະ ຢາກໃຫ້ມາລອງສຶກສາເບິ່ງ ເປັນແນວທາງທີ່ດີວ່າຈັ່ງຊັ້ນສາ ອັນສຳລັບຜູ້ທີ່ສົນໃຈເນາະ ຢາກໃຫ້ເຂົ້າມາສຶກສາເບິ່ງເນາະ. ອັນນີ້ແມ່ນວ່າຂ້າພະເຈົ້າບໍ່ໄດ້ຕົວະ ບໍ່ໄດ້ຫຼອກລວງພີ່ນ້ອງ ຢາກໃຫ້ມາສົນໃຈ ຢາກໃຫ້ມາສຶກສາເບິ່ງອີ່ຫຼີເນາະ. ຖ້າວ່າພີ່ນ້ອງຫາກສົນໃຈອີ່ຫຼີ ຢາກເຂົ້າມາສຶກສາເບິ່ງເນາະ ກະໃຫ້ຕິດຕໍ່ມາເບີໂທຂອງຂ້າພະເຈົ້າ 51946789 ອັນນີ້ແມ່ນເບີສ່ວນຕົວຂອງຂ້າພະເຈົ້າເນາະ. ໃຫ້ຕິດຕໍ່ມາເບີນີ້ເນາະ ຖ້າວ່າທ່ານຫາກສົນໃຈໃນເລື່ອງຕ່າງໆຂອງນະໂຍບາຍຂອງບໍລິສັດເຮົາ ຂ້າພະເຈົ້າຍິນດີຊິແນະນຳທ່ານ ພາທ່ານເຮັດຕາມແຜນງານຂອງບໍລິສັດເນາະ. ອໍ ອັນນີ້ຄືທັງສາມທ່ານເນາະ ເພິ່ນມີນະໂຍບາຍທີມ ຫຼື ວິທີການ ຄືຢ່າງເພັດກ້າວໄກເນາະ ກໍຄືແບບວ່າ ຕົວຢ່າງວ່າທ່ານຊິເຂົ້າມາທີມເພັດກ້າວໄກ ທ່ານບໍ່ຈຳເປັນຕ້ອງມີຫຍັງເນາະ ຂໍພຽງແຕ່ວ່ານັດລູກຄ້າໄວ້ປຶບນີ້ ທາງເພັດກ້າວໄກລົງໄປຫາເລີຍ ຂາຍໄດ້ກຳໄລແບ່ງກັນເລີຍເນາະ. ອັນນີ້ເປັນແນວທາງທ່ອງທ່ຽວ ແມ່ນປັ່ນກັນໄປທ່ຽວເລີຍ. ບັດນີ້ມາທາງເພັດແກ້ວປະເສີດ ບັດນີ້ເຂົາວ່າເຂົ້າມາທີມງານເພັດແກ້ວປະເສີດນີ້ ຊິມາບໍລິສັດລາວໄປຮັບຮອດບ່ອນເລີຍບັດນີ້ ໄປສົ່ງອີກບັດນີ້. ໂອ້ ໂອ້ ປະສານກັນສຸດຍອດແຮງ ສຸດຍອດ ສຸດຍອດ ໂຕນີ້ສຸດຍອດແຮງ. ຈັດເລື່ອງໄປທ່ຽວນີ້ ຈົດຍອດປຸຍມາເລີຍແມ່ນບໍ່? ທັງສົ່ງໃຫ້ໄປທ່ຽວຟຣີອີກ. ໂອ້ ຄືແນວທາງບໍ່ຄືກັນເນາະ ແຕ່ ຖືວ່າສຸດຍອດ ບໍ່ຄືກັນ. ແຕ່ທາງເພັດປະຕູໄຊບັດນີ້ ຊິພາເດີນຕາມນະໂຍບາຍບໍລິສັດ ເຮັດໃຫ້ເຈົ້າມີລາຍໄດ້ແບບ passive income ຢູ່ຊື່ເງິນເຂົ້າມາ ເຮົາເຮັດແບບນີ້ໃນແຜນ. ເພາະວ່າທັງສາມເພັດມີແນວທາງບໍ່ຄືກັນ ວ່າຊະ ແຕ່ຈຸດໝາຍຄືການຫາເງິນເນາະ. ແມ່ນໆ ຈຸດໝາຍ ຫາເງິນ ຈຸດໝາຍທາງດຽວກັນເລີຍ. ສຳລັບທ່ານໃດທີ່ເບິ່ງຢູ່ເນາະ ມັກເພັດໃດທີມໃດທີ່ແບບວ່າ ຂ້ອຍຢາກໄປກັບທີມນີ້ ຖືກກັບສະໂຫຼກຂ້ອຍແດ່ ຂ້ອຍຢາກຂີ້ຄ້ານນະ ບໍ່ຢາກຈ່າຍເງິນຄ່າລົດ ສົມມຸດວ່າຊ່ວງຕົ້ນນີ້ນະ ທາງນີ້ ມາທາງນີ້ເລີຍ ແລ້ວເພິ່ນໄປຮັບເອົາ. ເຂົາແຕ່ຈົດຍອດປຸຍມາປຸບ ເພິ່ນພາໄປທ່ຽວເລີຍ. ເພັດແກ້ວປະເສີດເນາະ. ບັດນີ້ທາງເພັດກ້າວໄກບັດນີ້ ຂ້ອຍທຶນກໍບໍ່ມີ ສົມມຸດວ່າເນາະ ຄ້າຂາຍກໍບໍ່ເປັນ ທາງນີ້ພາລຸຍຢ່າງດຽວເນາະ ກຳໄລແບ່ງກັນອີກ. ໂອ້ ເຮງຄັກ ແຕ່ລະທີມບໍ່ຄືກັນ. ໂອເຄເດ້ ເມື່ອບັດນີ້ທາງເພັດປະຕູໄຊບັດນີ້ເນາະ ຊິພາເດີນຕາມລະບົບບໍລິສັດເລີຍບັດນີ້ ຢາກມີລາຍໄດ້ແບບນັ່ງຊື່ໆໄດ້ເງິນບັດນີ້ ເພິ່ນຊິພາເຮັດ. ໂອ້ ສະແດງວ່າສາມທີມນີ້ ແບບວ່ານະໂຍບາຍການຂັບເຄື່ອນຄ້າຍໆກັນເນາະ ແຕ່ວ່າການລົງເຮັດວຽກຈະບໍ່ຄືກັນເນາະ. ສຳລັບທ່ານໃດທີ່ຮັບຊົມຢູ່ ຢາກເຂົ້າທີມໃດກໍສາມາດຕິດຕໍ່ຫາຕາມເບີໂທທີ່ທັງສາມທ່ານເພິ່ນຝາກໄວ້ເນາະ. ໂອເຄ ມາເຖິງຊ່ວງທ້າຍລາຍການເນາະ ທ່ານໃດທີ່ເຂົ້າມາແລ້ວເນາະ ສາມາດກົດໄລ້ກົດແຊ ແລ້ວກໍຄອມເມັນໄດ້ເລີຍເນາະ. ຕ້ອງການຊື້ສິນຄ້າ ເຮົາມີສິນຄ້າໃຫ້ເນາະ ມີຂອງແຈກຂອງແຖມ ຫຼືວ່າຢາກໄປທ່ອງທ່ຽວເນາະ ບໍ່ຢາກຄ້າຂາຍຫຍັງ ຢາກສັ່ງຊື້ ສັ່ງຜ່ານໄລກໍສາມາດສັ່ງຈອງໄດ້ ຫຼືວ່າຢາກທ່ອງທ່ຽວແບບວ່າບໍ່ຕ້ອງເສຍເງິນ ບໍ່ຕ້ອງຈ່າຍເງິນ ກໍສາມາດປະສານຫາສາມທ່ານນີ້ໄດ້ເນາະ. ເພິ່ນຊິພາເຮົາເຮັດຢູ່ໃນທາງນະໂຍບາຍເນາະ ສ່ວນລາຍໄດ້ຈັ່ງໃດກໍແມ່ນເພິ່ນຈະໃຫ້ຄວາມຮູ້ຂັ້ນເບື້ອງຕົ້ນເນາະ. ອັນນີ້ເປັນຄວາມຮູ້ດີໆຈາກທັງສາມອາຈານເນາະ. ທາງລາຍການເຮົາກໍຂໍຂອບໃຈທາງອາຈານເນາະ ທີ່ໃຫ້ກຽດມາອອກລາຍການ ໃຫ້ຄວາມຮູ້ກັບທ່ານຜູ້ຊົມເນາະ. ສຳລັບທ່ານໃດທີ່ແບບເບິ່ງຢູ່ຖືກໃຈບໍ່ ອາຈານແດນແກ້ວໂອຕານີ້ຄັກເວີຍ ແບບນີ້ຄັກ ອາຈານເພັດປະຕູໄຊຄັກ ແກ້ວປະເສີດຄັກ ກໍສາມາດຕິດຕໍ່ເພິ່ນໄດ້ໃນການຄ້າຂາຍ. ສຳລັບຂ້າພະເຈົ້າເອງເນາະ ມີໜ້າທີ່ນຳສະເໜີເນາະ ກ່ຽວກັບສິນຄ້າ ຫຼືວ່າຜະລິດຕະພັນ ໃຫ້ທາງອາຈານເພິ່ນໃຫ້ຄວາມຮູ້ໄປເປັນເບື້ອງຕົ້ນເນາະ. ສຳລັບລາຍການຂອງພວກເຮົາເນາະ ກະສິ້ນສຸດພຽງສ່ຳນີ້ເນາະ. ສຸດທ້າຍທ້າຍສຸດເນາະ ທັງຂ້າພະເຈົ້າສີ່ຄົນກໍຂໍກ່າວຄຳວ່າ ສະບາຍດີ. ສະບາຍດີ.